ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 23 ຕຸລາ 2025 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຈາກລັດຄາລິຟໍເນຍ ໃນປະເດັນການເມືອງຂອງລາວຂອງພວກເຮົາ ພີ່ນ້ອງ. ບາງຄົນກໍອາດຈະລຳຄານເນາະ ທີ່ວ່າເຫັນພວກເຮົາອອກມາເຜີຍແຜ່ນະໂຍບາຍ ອອກມາປຸກລະດົມໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົານີ້ຕື່ນຕົວ. ບາງຄົນກໍສ້າງຄວາມລຳຄານໃຫ້ເຂົາເຈົ້າ. ພີ່ນ້ອງ, ຖ້າພວກທ່ານຄິດແບບນັ້ນ ພວກທ່ານຕ້ອງຄິດໃໝ່, ຄິດໃໝ່ທຳໃໝ່ ພີ່ນ້ອງ. ພວກເຮົາບໍ່ໄດ້ອອກມາສ້າງຄວາມລຳຄານໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ພວກເຮົາອອກມາເພື່ອຊ່ວຍກັນປົກປ້ອງອະທິປະໄຕລາວຂອງພວກເຮົາ. ລາວຂອງພວກເຮົານີ້ໄດ້ກາຍເປັນຫົວເມືອງຂຶ້ນຂອງແກວແດງມາເປັນເວລາ 50 ປີເຕັມໆ. ພໍ່ແມ່ພີ່ນ້ອງຄົນລາວຂອງພວກເຮົານີ້ຖືກລ້າງສະໝອງ, ຖືກຄອມມູນິດລ້າງສະໝອງ, ໄປຫຼົງເຊື່ອເຂົາເຈົ້າ ພີ່ນ້ອງ, ແລະ ມັນກັບມາລຳຄານພວກເຮົາ. ອັນນີ້ກໍມີເນາະ, ແຕ່ກໍບໍ່ແມ່ນໝົດທຸກຄົນດອກພີ່ນ້ອງ, ເວົ້າບາງສ່ວນຄົນທີ່ຕໍ່ຕ້ານກັບຂະບວນການຕໍ່ສູ້ເພື່ອປະຊາທິປະໄຕ, ພວກນັ້ນລະທີ່ເຂົາລຳຄານຂອງພວກເຮົາ, ເພາະພວກນັ້ນເຂົາເຫັນແກ່ຕົວ, ເຂົາເຫັນແກ່ຕົວ, ເຂົາບໍ່ໄດ້ເຫັນແກ່ຊາດ, ເຂົາບໍ່ສົນໃຈວ່າແຜ່ນດິນລາວນີ້ຈະເປັນຂອງປະເທດໃດກໍຕາມ, ເຂົາບໍ່ສົນໃຈ, ຂໍພຽງແຕ່ວ່າໃຫ້ເຂົາເຈົ້ານີ້ມີຢູ່ມີກິນ, ຢູ່ສຸກສະບາຍ ແລ້ວກໍແລ້ວໄປ. ຊາດເຂົາບໍ່ເຄີຍສົນໃຈ. ສະນັ້ນແລ້ວຊາດລາວຂອງພວກເຮົານີ້ ແຕ່ກ່ອນນີ້ໃຫຍ່ໂຕມະໂຫລານ ກວ້າງຂວາງ 30 ເທົ່າໃນປັດຈຸບັນນີ້. ແຜ່ນດິນລາວໃນເມື່ອກ່ອນ ຄວາມໃຫຍ່ ຄວາມກວ້າງ ຈົນຮອດ ຈົນນັ້ນນະ ໄລ່ຕາຕະລາງແມັດບໍ່ໄດ້ພຸ້ນລະ ໃນສະໄໝກ່ອນ. ເຂົາວ່າອານາຈັກ, ເພິ່ນວ່າອານາຈັກ, ອານາຈັກລ້ານຊ້າງ. ຄຳວ່າອານາຈັກລ້ານຊ້າງແລ້ວ ໃນສະໄໝກ່ອນນະ ແປວ່າໃຫຍ່ທີ່ສຸດພີ່ນ້ອງ, ເກືອບເຄິ່ງໜຶ່ງຂອງປະເທດຈີນ. ຄວາມໃຫຍ່ຂອງລາວໃນສະໄໝກ່ອນ ເກືອບເຄິ່ງໜຶ່ງຂອງແຜ່ນດິນຈີນ. ແຕ່ຍ້ອນຄົນລາວຂອງພວກເຮົາບໍ່ສົນໃຈ, ບໍ່ສົນໃຈນຳຊາດແລະແຜ່ນດິນ, ປ່ອຍໃຫ້ຊາດອື່ນເຂົ້າມາຮຸກຮານ ເໝືອນກັບທຸກວັນນີ້. ລາວຂອງພວກເຮົາຈຶ່ງເສຍອະທິປະໄຕ, ເສຍແຜ່ນດິນໄປ. ເສຍໄປໃຫ້ໃຜ? ເສຍໄປໃຫ້ຈີນແດງ ມາກກວ່າເສຍໄປໃຫ້ສະຫຍາມອີກ. ພີ່ນ້ອງ ຄິດວ່າປະເທດສະຫຍາມນີ້ເຂົາໃຫຍ່ປານໃດ? ກວ້າງປານໃດໃນປັດຈຸບັນນີ້? ສາມສ່ວນສີ່ຂອງປະເທດສະຫຍາມນັ້ນເຄີຍເປັນແຜ່ນດິນລາວໃນເມື່ອກ່ອນນະ, ໃນສະໄໝກ່ອນ. ແລະ ຈີນແດງທີ່ເຂົາຍຶດແຜ່ນດິນລາວເຮົາໄປນັ້ນ ສາມເທົ່າຂອງສະຫຍາມຍຶດໄປ. ຂະເໝນຍຶດໄປພາກໃຕ້ສ່ວນໜຶ່ງ, ພະມ້າຍຶດໄປສ່ວນໜຶ່ງທາງພາກເໜືອ. ພີ່ນ້ອງ, ລາວເຫຼືອໄດ້ໄວ້ແຕ່ທໍ່ອ່ອງມື, ກໍຍັງບໍ່ສາມາດທີ່ຈະປົກປ້ອງປະເທດຕົວເອງໄວ້ໄດ້. ຊາດລາວຈະລົ້ມຈົມ, ຊາດລາວຈະຫາຍໄປໃນອະນາຄົດ ກໍແມ່ນຍ້ອນຄົນລາວຂອງພວກເຮົາທີ່ບໍ່ມີຄວາມຮັກຊາດນະ. ໃຫ້ເຂົ້າໃຈ, ການມາຂອງສາມເຫຼົ່າທະຫານກ້ານີ້ ມາເພື່ອປົກປ້ອງຊາດ, ປົກປ້ອງແຜ່ນດິນ, ບໍ່ໄດ້ມາສ້າງຄວາມວຸ່ນວາຍ, ບໍ່ໄດ້ມາສ້າງຄວາມລຳຄານໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຊາດຕ້ອງເປັນຂອງຄົນລາວ. ພວກທ່ານບໍ່ສ້າງ, ພວກທ່ານບໍ່ປົກປ້ອງ, ພວກເຮົາປົກປ້ອງ. ຖ້າພວກເຮົາຮັກສາແຜ່ນດິນລາວໄວ້ໄດ້, ພວກທ່ານກໍສາມາດຢູ່ໄດ້. ພວກເຮົາບໍ່ໄດ້ຕໍ່ວ່າພວກທ່ານໃດໆທັງສິ້ນ, ຍົກເວັ້ນແຕ່ຜູ້ທີ່ເປັນສັດຕູຂອງພວກເຮົາ. ພວກໃດທີ່ເປັນສັດຕູຂອງພວກເຮົາໃນປັດຈຸບັນນີ້, ເຮົາຈະໝາຍແດງໄວ້ເບິດ. ເຮົາຈະປະຕິບັດລົງໂທດຕາມທີຫຼັງ, ຫຼັງຈາກມີການປ່ຽນແປງລະບອບການປົກຄອງ. ພີ່ນ້ອງ, ເຮົາສູ້ດ້ວຍຄວາມຫວັງ, ເຮົາບໍ່ແມ່ນສູ້ແບບຖອຍໆ, ເຮົາບໍ່ແມ່ນສູ້ໂດຍທີ່ວ່າບໍ່ມີຫົວຄິດປາຍນອນ. No, ເຮົາມີຄວາມຫວັງຂອງພວກເຮົາ ທີ່ເຮົາຈະຕ້ອງເຮັດໄດ້ໃນອະນາຄົດ. ເຊິ່ງໃນ 50 ປີຜ່ານໄປນີ້ ອະດີດຜູ້ນຳຂອງລັດຖະບານລາຊະຈັກລາວນີ້ ເພິ່ນກໍເຄີຍເຮັດໄວ້ແລ້ວ ສ້າງໄວ້ແລ້ວ ທຳໄວ້ແລ້ວ ແຕ່ບໍ່ໄດ້ສຳເລັດ. ການເມືອງຂອງເພິ່ນພວກເຮົາບໍ່ຊາບ, ການເມືອງຂອງເພິ່ນເຮັດແນວໃດເຮົາບໍ່ຮູ້ ເພາະເຮົາຍັງເຕີບໂຕບໍ່ທັນ ຈະເຂົ້າໄປຮັບຮູ້ການເມືອງຂອງຝ່າຍລັດຖະບານ ອະດີດລັດຖະບານລາຊະອານາຈັກລາວ ຫຼັງຈາກ 75 ຜ່ານມາ. ແຕ່ເຮົາມາເວົ້າໃນຍຸກສະໄໝຂອງສາມເຫຼົ່າທັບທະຫານກ້າ ເກີດຂຶ້ນໃນປີ 2015 ຈົນເທົ່າທຸກວັນນີ້ ໄດ້ກາຍເປັນລັດຖະບານພັດຖິ່ນ ທີ່ມີຊື່ວ່າ Free Lao Government ດຳເນີນດ້ວຍການຮື້ຟື້ນສົນທິສັນຍາວຽງຈັນ ອີງໃສ່ໃນໂຄງການ 18 ຂໍ້ ໄດ້ສົນທິສັນຍາກັນໄວ້ໃນການລາວຮ່ວມລາວ ເພື່ອສັນຕິພາບ, ເພື່ອເອກະລາດ ແລະ ເພື່ອປະຊາທິປະໄຕຂອງຊາດລາວຂອງພວກເຮົາ. ນັ້ນຄືມີລາວຊ້າຍ ແລະ ລາວຂວາເຂົ້າລວມກັນ. ລາວຊ້າຍກໍຄືພັກຄອມມູນິດທີ່ເຂົ້າມາສະເໜີຕົວ ຂໍເຂົ້າເປັນລັດຖະບານຮ່ວມກັບຝ່າຍລັດຖະບານຝ່າຍຂວາທີ່ຖືກຕ້ອງຕາມກົດໝາຍ ຄືພວກເຮົາໃນປັດຈຸບັນນີ້ ພີ່ນ້ອງ. ແຕ່ເຫດການມັນບໍ່ເປັນໄປຕາມທີ່ເຮົາໄດ້ເຈລະຈາກັນໄວ້, ເຫດການມັນບໍ່ເປັນໄປຕາມທີ່ເຮົາໄດ້ຕົກລົງກັນໄວ້ກັບຝ່າຍຊ້າຍ, ເພາະຝ່າຍຊ້າຍ ຝ່າຍຄອມມູນິດນັ້ນ ເປັນຝ່າຍທີ່ກໍ່ການຮ້າຍ ແລະ ຖືກຍຸແຍ່ ຊັບພອດ ຊ່ວຍເຫຼືອຈາກແກວແດງ. ຊຶ່ງແກວແດງນັ້ນມີນະໂຍບາຍແຜນການຈະຍຶດເອົາປະເທດລາວມາຫຼາຍຮ້ອຍປີແລ້ວ. ບັງເອີນສົງຄາມຫວຽດນາມເກີດຂຶ້ນ, ຫວຽດນາມໃຕ້ເກີດ, ບັງເອີນ, ຂໍໂທດ, ບັງເອີນຝຣັ່ງໄປປັນເຂດແດນໃຫ້ມີຫວຽດນາມເໜືອ ແລະ ຫວຽດນາມໃຕ້ເກີດຂຶ້ນ. ຊຶ່ງຢູ່ໃນຫວຽດນາມໃຕ້ນັ້ນ ສາມສ່ວນສີ່ຂອງພົນລະເມືອງຫວຽດນາມໃຕ້ນັ້ນ ເປັນພວກຫວຽດມິນ, ເປັນພວກຢູ່ຂ້າງຄອມມູນິດ, ຢູ່ຂ້າງຄອມມູນິດ ເຂົາຮ້ອງວ່າຫວຽດມິນ. ຢູ່ທາງຮ່າໂນ້ຍ ທາງຕາເວັນ ທາງຫວຽດນາມເໜືອ ເຂົາຮ້ອງວ່າຫວຽດກົງ. ແຕ່ສາມສ່ວນສີ່ພົນລະເມືອງຂອງຫວຽດນາມໃຕ້ນັ້ນແມ່ນຫວຽດມິນ. ເຂົາບໍ່ມັກຈັກກະພັດຝຣັ່ງເສດ, ເຂົາບໍ່ມັກ. ເຂົາຫຼົງເຊື່ອນະໂຍບາຍຂອງຄອມມູນິດ, ຫຼົງເຊື່ອຂອງນະໂຍບາຍຂອງມາກຊິດເລນິນ, ຊຶ່ງມີຜູ້ນຳເຂົາຄືໂຮຈິມິນ ເຂົ້າໄປປັ່ນປ່ວນສະໝອງຄົນຫວຽດນາມໃນສະໄໝກ່ອນ ໃຫ້ຈົງຮັກພັກດີຕໍ່ມາກຊິດເລນິນໃນເມື່ອກ່ອນ. ຄົນໃນສະໄໝກ່ອນມັນໂງ່, ທຸກຊາດໂງ່ໝົດພີ່ນ້ອງ ໃນສະໄໝກ່ອນ, ເພາະການສຶກສາບໍ່ພຽງພໍໃນເມື່ອກ່ອນ, ເຕັກໂນໂລຈີບໍ່ທົ່ວເຖິງກັນ, ຢູ່ກັນແບບທຳມະຊາດ, ຕື່ນນຳຕາເວັນ, ນອນນຳຕາເວັນ ພີ່ນ້ອງ, ຫາກິນທຳມະຊາດ. ຖືກນັກການເມືອງຜູ້ໃດຜູ້ໜຶ່ງອອກມາເປົ່າລ້າງສະໝອງ ວ່າຈະນຳພາໄປສູ່ຄວາມຈະເລີນຮຸ່ງເຮືອງ, ຈະມີຢູ່ມີກິນ, ມີສະດວກສະບາຍ, ກໍຫຼົງເຊື່ອ, ຫຼົງເຊື່ອພີ່ນ້ອງ. ຫວຽດນາມຈຶ່ງໄດ້ແບ່ງເປັນສອງຝ່າຍ, ຄືຝ່າຍເໜືອ ແລະ ຝ່າຍໃຕ້, ຄືຫວຽດນາມເໜືອ ແລະ ຫວຽດນາມໃຕ້. ເຊິ່ງມັນເຈີພໍດີເປັນໂອກາດໃຫ້ໂຮຈິມິນຄິດໄດ້ວ່າເຖິງເວລາທີ່ຈະຕ້ອງກືນກິນລາວ, ເພາະມີສຸພານຸວົງເປັນສະຫາຍ, ເປັນສ່ຽວໃນຂະບວນການ. ພີ່ນ້ອງ, ໄດ້ຈັງຫວະພໍດີ ໂຮຈິມິນຈຶ່ງຜູກພັນສະໄໝຕີກັບສຸພານຸວົງໃຫ້ແໜ້ນ, ໃຫ້ສຸພານຸວົງຫຼົງເຊື່ອ ແລະ ຕາຍໃຈ. ສຸພານຸວົງຢາກໄດ້ຫຍັງ? ຫວຽດນາມແກວເໜືອຈະຫາໃຫ້ທຸກຢ່າງ, ແມ້ຕັ້ງແຕ່ທະຫານ, ແມ້ຕັ້ງແຕ່ອາວຸດສົງຄາມ, ໜັກໄປກວ່ານັ້ນກໍແມ້ແຕ່ລູກແຕ່ເມຍ ກໍຕ້ອງຫາມາໃຫ້ສຸພານຸວົງໃຫ້ໄດ້ທຸກຢ່າງ ເພື່ອເອົາສຸພານຸວົງໃຫ້ຢູ່ມື. ພີ່ນ້ອງ, ສຸດທ້າຍມາສຸພານຸວົງກໍຫຼົງເຊື່ອ, ໄດ້ແຕ່ງງານກັບຫຼານຂອງໂຮຈິມິນ. ລູກອອກມາທຸກວັນນີ້ກໍເປັນລູກແກວເຄິ່ງໜຶ່ງ, ລູກລາວເຄິ່ງໜຶ່ງ, ຈຶ່ງເຮັດໃຫ້ລາຊະວົງລາວນີ້ໝົດຕະກຸນດຸນຊາດໄປ. ແລະ ໃນປັດຈຸບັນນີ້ ຄົນລາວ, ພົນລະເມືອງລາວ, ບ່າວໄພ່ລາຊະດອນລາວ ຢູ່ໃນ ແລະ ຢູ່ນອກປະເທດ ກໍບໍ່ໄດ້ສົນໃຈຄິດວ່າຢາກຈະກູ້ຊາດບ້ານເມືອງຄືນມາ, ບໍ່ໄດ້ຄິດເອົາຈິງເອົາຈັງທີ່ຈະຍຶດເອົາບ້ານເອົາປະເທດລາວອອກຈາກການກົດຂີ່ຂົ່ມເຫງຂອງພວກແກວແດງ. ພີ່ນ້ອງ, ໃຜກໍເອົາຕົວລອດ, ຢ້ານກັບຄວາມຕາຍ. ບໍ່ເໝືອນໃນສະໄໝກ່ອນທີ່ພວກເຮົາສູ້ ສູ້ຈົນກວ່າບໍ່ມີແຜ່ນດິນຊິຢຽບ. ພີ່ນ້ອງ, ເຮົາບໍ່ໄດ້ກົວຕາຍໃນສະໄໝກ່ອນ. ພວກເຮົາສູ້ກັນເອົາຈິງເອົາຈັງຈົນກວ່າບໍ່ມີແຜ່ນດິນຈະຢູ່. ພີ່ນ້ອງ, ຈຶ່ງໄດ້ກາຍມາເປັນອົບພະຍົບ. ກາຍມາເປັນອົບພະຍົບແລ້ວ, ພວກເຮົາກໍຍັງບໍ່ໄດ້ຢຸດການຕໍ່ສູ້ອີກ. ພວກເຮົາກໍຍັງໄດ້ລວບລວມຂະບວນການອົບພະຍົບທຸກໆອົງການ ເຂົ້າຮ່ວມຂະບວນການເພື່ອກອບກູ້ເອກະລາດຂຶ້ນມາ. ອັນນັ້ນເປັນນະໂຍບາຍຂອງອະດີດລັດຖະບານພາຍລາຊະອານາຈັກລາວເມື່ອກ່ອນ. ຂ້າພະເຈົ້າກໍບໍ່ເຂົ້າໃຈວ່າເພິ່ນເຮັດກັນແບບວິທີໃດ, ເປັນຫຍັງມັນຈຶ່ງຊັກຊ້າ, ຊຶ່ງມາຕົກຢູ່ໃນລຸ້ນຂອງລັດຖະບານພັດຖິ່ນຂອງ Free Lao Government ນີ້. ເຮົາມີນະໂຍບາຍຄືການຮື້ຟື້ນ, ຮື້ຟື້ນສົນທິສັນຍາຂຶ້ນມາໃໝ່, ຮື້ຟື້ນສົນທິສັນຍາເພື່ອປ່ຽນແປງລາວໃຫ້ໄປສູ່ລະບອບເສລີປະຊາທິປະໄຕ, ອີງໃສ່ໂຄງການນະໂຍບາຍ 18 ຂໍ້ທີ່ໄດ້ຕົກລົງກັນແມ່ນ. ພີ່ນ້ອງ, ແລະເຮົາຈະເຮັດໄດ້ຈັ່ງໃດ? ເຮັດຈັ່ງໃດມັນຈຶ່ງຈະເກີດຜົນ? ໃຜກໍຮູ້ເລື່ອງສົນທິສັນຍາໂຄງການ 18 ຂໍ້ນີ້, ຄົນລາວທຸກຄົນຮູ້ເບິດ, ບໍ່ແມ່ນໃຜບໍ່ຮູ້, ຮູ້ທຸກຄົນທີ່ເກີດມາໃນຍຸກນັ້ນ ຮູ້ຈັກເບິດວ່ານະໂຍບາຍໂຄງການ 18 ຂໍ້ນີ້ເປັນຂົວໄຕ້ໃຫ້ຄອມມູນິດເຂົ້າມາຍຶດອຳນາດ. ແຕ່ເປັນຫຍັງຄົນໃນສະໄໝໃນນີ້ຈຶ່ງບໍ່ສົນໃຈ, ຄິດວ່າສົນທິສັນຍາວຽງຈັນນີ້ບໍ່ມີອຳນາດທີ່ຈະໄປແກ້ໄຂບັນຫາໃນປະເທດລາວໄດ້? ເປັນຫຍັງມັນຈຶ່ງບໍ່ມີ, ມັນຈຶ່ງໄປແກ້ບັນຫາຢູ່ໃນປະເທດລາວບໍ່ໄດ້? ເພາະຄົນລາວຂອງພວກເຮົາບໍ່ສາມັກຄີກັນ, ເພາະຄົນລາວບໍ່ໃຫ້ຄວາມໝັ້ນໃຈໂຕເອງ. ພີ່ນ້ອງ, ເມື່ອສະໄໝກ່ອນພວກທ່ານເຮັດໄປມັນລົ້ມເຫຼວ, ຜູ້ນຳຂອງຝ່າຍອະດີດລັດຖະບານອານາຈັກລາວ ນຳພາໄປໃນແບບທາງອື່ນໆ ໂດຍບໍ່ມີການຮື້ຟື້ນຮຽກຮ້ອງເຖິງອົງການສະຫະປະຊາຊາດກ່ຽວກັບສົນທິສັນຍາວຽງຈັນ. ບໍ່ມີໃຜເອົາເຂົ້າໄປສຶກສາກັບ ICC, ບໍ່ມີໃຜເອົາໄປຮຽກຮ້ອງກັບ ICRC, ບໍ່ມີໃຜເອົາໄປຮຽກຮ້ອງກັບ United Nations. ທະຫານຂອງຝ່າຍຂວາ, ລັດຖະບານ ແລະ ຂ້າລາຊະການຝ່າຍຂວາຖືກຈັບຖືກກຸມໄປທໍລະມານ. ພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍພະມະເຫສີ ແລະ ລາຊະມົງກຸດ ຖືກຈັບໄປຄຸມຂັງຢູ່ທາງພາກເໜືອຂອງປະເທດລາວ ຈົນຫາຍຈາກໂລກນີ້ໄປ ໂດຍບໍ່ຮູ້ຈັກວິທີການ, ກໍບໍ່ມີໃຜເອົາໄປສະເໜີຕໍ່ອົງການສາກົນ. ນັ້ນຄື war crime. ໃຫ້ຂ້າພະເຈົ້າໄປສະເໜີ ເຂົາຊິເຊື່ອບໍ່? ເຂົາກໍເຊື່ອ ຄັນຖ້າມີຜູ້ນຳຫຼາຍຄົນ, ມີສະມາຊິກມາກມາຍຫຼາຍຄົນທີ່ມາສະໜັບສະໜູນຂ້າພະເຈົ້າ. ແຕ່ຖ້າເມື່ອໃນສະໄໝກ່ອນນະ ພະນະທ່ານນັ້ນ ພະນະທ່ານນີ້ ເຈົ້ານັ້ນນາຍນີ້ ໄປສະເໜີຕໍ່ອົງການສະຫະປະຊາຊາດ, ໄປອົງການສາກົນຕ່າງໆ ວ່າພວກລັດທິ ພວກອັນນັ້ນ ຝ່າຍຊ້າຍຄອມມູນິດນີ້ກະບົດຊາດ ໄດ້ຖືກຂັບໄລ່ ເພາະພະຍານຫຼັກຖານມັນມີເບິດ. ຕອນຕັ້ງສູນອົບພະຍົບຢູ່ໃນປະເທດໄທນັ້ນ, ນັ້ນຄືຫຼັກຖານ, ຫຼັກຖານຂອງການກະບົດຂອງພັກຄອມມູນິດຝ່າຍຊ້າຍ. ແຕ່ເປັນຫຍັງເຈົ້ານາຍເຮົາບໍ່ນຳເລື່ອງນີ້ຂຶ້ນສະເໜີຕໍ່ອົງການໂລກ? ເຫັນບໍ່ພີ່ນ້ອງ? ມັນເສຍກັນຢູ່ບ່ອນຫັ້ນ, ມັນຊັກຊ້າກັນຢູ່ບ່ອນຫັ້ນ ໃນການຕໍ່ສູ້. 50 ປີມາແລ້ວພີ່ນ້ອງ, ລັດຖະບານ Free Lao Government ຫາກໍເກີດມາໄດ້ 4-5 ປີ, ອອກມາຮຽກຮ້ອງຫາພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ສະໜັບສະໜູນ ໃຫ້ເຂົ້າມາຊ່ວຍກັນແກ້ໄຂບັນຫາທາງດ້ານທຸກວິທີທາງທີ່ຂ້າພະເຈົ້າເຄີຍໄດ້ອະທິບາຍໄປ. ພີ່ນ້ອງ, ຄັນເວົ້າໄປຫຼາຍ ພວກທ່ານກໍວ່າພວກເຮົານີ້ມາຂໍເງິນອີກແລ້ວ. ໂອເຄ, ພວກທ່ານຄິດໄດ້ແຕ່ຢ່າງດຽວ, ນັກການເມືອງອອກມານີ້ມີແຕ່ຫາຂໍເງິນ. ພີ່ນ້ອງ, ແຕ່ລັດຖະບານທຣຳເປັນເສດຖີໂກດໂກດລ້ານໂດລາ, ລາວກໍຍັງຂໍເງິນຈາກຄົນອາເມລິກັນທຸກວັນນະ. ທຸກວັນ ຜູ້ໃດເປັນສະມາຊິກ Republican ນີ້ ຕ້ອງໄດ້ donate ຕ້ອງໄດ້ສົ່ງເງິນເຂົ້າອົງການ ຕ່ຳສຸດບໍ່ຫຼຸດ 50 ດອນຕໍ່ເດືອນ. ແຕ່ບໍ່ຢາກເສຍກໍໄດ້ ເພິ່ນກໍບໍ່ວ່າຫຍັງ. ແຕ່ໜັງສືເພິ່ນຈະມາຫາເຈົ້າທຸກເດືອນ ທຸກເດືອນ ທຸກເດືອນ ທຸກເດືອນມາຫາເຈົ້າ. ນັກການເມືອງຕ້ອງໃຊ້ເງິນ ພີ່ນ້ອງ. ພັກການເມືອງຕ້ອງໃຊ້ເງິນ, ບໍ່ແມ່ນບໍ່ໃຊ້ເງິນ. ແລະເພິ່ນກໍບໍ່ໄດ້ໃຊ້ເງິນໃນຖົງຂອງເພິ່ນເອງອີກ. ພວກເຮົານີ້ໃຊ້ເງິນໃນຖົງຂອງພວກເຮົາເອງ. ບໍ່ມີປະຊາຊົນມາຊ່ວຍເຫຼືອ. ເຫັນບໍ່ພີ່ນ້ອງ? ມັນຕ່າງກັນຢູ່ບ່ອນນີ້. ຄວາມຮັກຊາດມັນໄປຢູ່ໃສ? ບໍ່ມີ. ຫາຍາກ. ຄວາມຮັກຊາດຂອງຄົນລາວຂອງພວກເຮົາ ມີແຕ່ຢາກຢູ່ໄດ້ກິນສະບາຍ ພໍໃຈ ພີ່ນ້ອງ ບໍ່ສົນໃຈວ່າລາວຈະເປັນແຜ່ນດິນປະເທດໃດກໍຕາມ. ຂ້າພະເຈົ້າຕ້ອງຂໍໂທດໄປເຖິງແຜ່ນດິນ ອັນນ່າ ທີ່ຂ້າພະເຈົ້າກ່າວໄປເຖິງສະຫຍາມ ກ່າວໄປເຖິງໄທ. ຂ້າພະເຈົ້າບໍ່ໄດ້ເວົ້າເຖິງວ່າຢາກຈະໄດ້ແຜ່ນດິນໄທ ຢາກຈະໄດ້ແຜ່ນດິນລາວຄືນມາ. ໂນ ຂ້າພະເຈົ້າເວົ້າປະຫວັດສາດຊື່ໆ. ຂ້າພະເຈົ້າເວົ້າເອົາປະຫວັດສາດຂຶ້ນມາເພື່ອເປັນຕົວຢ່າງໃຫ້ຄົນລາວລຸ້ນນີ້ຮູ້ຈັກວ່າ ແຜ່ນດິນລາວນີ້ແມ່ນ ຖ້າພວກເຮົາບໍ່ປົກປ້ອງ ແມ່ນໃຜຈະປົກປ້ອງ? ຂໍຖາມເບິ່ງ ທຸກວັນນີ້ແກ້ວປົກຄອງຢູ່ໃນປະເທດລາວ ແກ້ວເປັນລັດຖະບານ ພີ່ນ້ອງ. ແລະ ຍາມໃດເຮົາຈະເຫັນຄົນລາວເປັນລັດຖະບານ? ຖ້າເຮົາບໍ່ລຸກຂຶ້ນມາຊ່ວຍກັນ ການເມືອງທຸກວິທີການຕ້ອງໃຊ້ເງິນ ພີ່ນ້ອງ. ແຕ່ພວກທ່ານບໍ່ຊ່ອຍ ເຮົາກໍບໍ່ວ່າຫຍັງ ເຮົາກໍບໍ່ໄດ້ວ່າ ບໍ່ໄດ້ວ່າພວກທ່ານບໍ່ໄດ້ຊ່ອຍພວກເຮົາ ເຮົາກໍບໍ່ໄດ້ວ່າ ແຕ່ເຮົາເວົ້າຕາມຄວາມຈິງ. ລັດຖະບານອາເມລິການີ້ມີຕັ້ງເປັນໂກດລ້ານໂດລາ ເຂົາເອົາມາແຕ່ໃສເງິນ? ກໍເງິນຈາກປະຊາຊົນ ພັກໃຜພັກມັນ. ເຂົາຕ້ອງເລືອກພັກ ຄົນອາເມລິກັນນະ ເຂົາຕ້ອງເລືອກພັກ ບໍ່ມີໃຜບໍ່ເລືອກພັກ. ຄົນ 300 400 ລ້ານຄົນ ເຂົາມີພັກການເມືອງໝົດ ແລະ ເຂົາກໍຕ້ອງສະໜັບສະໜູນພັກນັ້ນ. ພັກໃດທີ່ເຂົານັບຖື ເຂົາຕ້ອງເຂົ້າພັກນັ້ນ ໃນ 300 ລ້ານກວ່າຄົນ ໂອເຄ ເກືອບ 400 ລ້ານ. ນີ້ຄືຄວາມຮັກຊາດຂອງເຂົາ ພີ່ນ້ອງ. ລາວເຮົາເດ ເຮັດໄດ້ບໍ່ຄືເຂົາ? ລອງເບິ່ງພີ່ນ້ອງ ລອງຄິດເບິ່ງ ລອງຄິດຄືຂ້າພະເຈົ້າຄິດເບິ່ງ. ຂ້າພະເຈົ້າບໍ່ໄດ້ເປັນບ້າເໝືອນທ່ານ ເໝືອນຫຼາຍໆຄົນຄິດວ່າ ເອົາຫຍັງໄປສູ້ໄປຊົນເຂົາ ເຂົາມີທຸກຢ່າງທີ່ເຂົາມີ ອາວຸດສົງຄາມເຂົາກໍເໜືອເຮົາ 100 ເທົ່າ ທະຫານເຂົາກໍມີຫຼາຍກວ່າເຮົາ 100 ເທົ່າ. ເຂົ້າໃຈ ເຮົາເຂົ້າໃຈເບິດພີ່ນ້ອງ. ເຮົາບໍ່ໄດ້ເວົ້າເຖິງການຈະສູ້ກັນດ້ວຍສົງຄາມ ໂນ ເຮົາບໍ່ໄດ້ເວົ້າເຖິງເລື່ອງສົງຄາມ. ເຮົາເວົ້າເລື່ອງເຖິງຄວາມເຕົ້າໂຮມ ຄື unity ຄືຄວາມເຕົ້າສາມັກຄີລາວຂອງພວກເຮົານີ້ ໃຫ້ເຂົ້າໃຈໃນລະບົບການເມືອງ. ຖ້າເຮົາບໍ່ຮູ້ຈັກການເມືອງນີ້ ເຮົາເຮັດໄປປູໆປາໆ ມັນກໍເສຍເວລາ ໜ້ອຍໜຶ່ງກໍເຖົ້າແກ່ໄປ. ຂ້າພະເຈົ້າກໍຈະເຖົ້າແກ່ໄປເລື້ອຍໆ. ເມື່ອໃດຖ້າຫາກບໍ່ມີການສະໜັບສະໜູນຊ່ວຍເຫຼືອຕາມທີ່ຂ້າພະເຈົ້າສ້າງມ້ຽນ, ຂ້າພະເຈົ້າກໍກາຍເປັນຄົນແກ່ໄປໃນເມື່ອໜຶ່ງ, ເຖົ້າໄປໃນເມື່ອໜຶ່ງ. ຂ້າພະເຈົ້າກໍຈະບໍ່ມີແຮງອອກມາເວົ້າ, ອອກມາເຜີຍແຜ່, ອອກມາເປັນຜູ້ນຳນຳພວກທ່ານໄດ້. ແລະ ຂ້າພະເຈົ້າຈະໄປຫາຜູ້ນຳຄົນໃໝ່ມາແຕ່ໃສ? ໃນທຸກວັນເຮົາກໍຍັງຊອກຫາຜູ້ນຳຢູ່ໃນປັດຈຸບັນນີ້ ທີ່ຈະມາຊັບຊ້ອນກັນໄວ້. ມັນກໍຍັງຍາກພີ່ນ້ອງ. ຫຼາຍຄົນຫັນໄປຫາແຕ່ພວກຄອມມູນິດ. ຄອມມູນິດນີ້ເວົ້າຄວາມໜຶ່ງນີ້ລະ ແປວ່າຕັ້ງຫູຕັ້ງໃສ່ກັນໂລດພີ່ນ້ອງ. ເຮົານີ້ເວົ້າມາ 10 ປີນີ້ ບໍ່ມີໃຜໄດ້ ບໍ່ມີໃຜຕັ້ງຫູຟັງ. ຍ້ອນຫຍັງ? ຍ້ອນຄວາມໂງ່ຈ້າລ້າຫຼັງຂອງຄົນລາວຂອງພວກເຮົາ. ຄົນລາວຂອງພວກເຮົານີ້ຖືກສະໝອງມັນບໍ່ມີການພັດທະນານະ, ບໍ່ມີການພັດທະນາ. ຖືກເຂົາຈັບ, ຖືກເຂົາກຸມ, ຖືກເຂົາທໍລະມານໃນເມື່ອກ່ອນ, ດຽວນີ້ລືມໄປເບິດລະ, ບໍ່ສົນລະ. ກັບໄປຮັບໃຊ້ເຂົາຄືເກົ່າ. ເຫັນບໍ່? ນີ້ຄືຄວາມຈຸດອ່ອນຂອງຄົນລາວຂອງພວກເຮົາ. ແລະ ຂ້າພະເຈົ້າເປັນໃຜ? ແລະ ສະມາຊິກສາມເຫຼົ່າທະຫານກ້ານີ້ເປັນໃຜ? ໃນລັດຖະບານຟຣີລາວກັບເວີເມັນນີ້ເປັນໃຜ? ເຮົາບໍ່ໄດ້ເປັນຜູ້ໃຫຍ່ນາຍໂຕໃນເມື່ອກ່ອນ. ເຮົາບໍ່ໄດ້ເປັນເຈົ້ານັ້ນເຈົ້ານີ້, ເຮົາບໍ່ໄດ້ເປັນພະຍານັ້ນພະຍານີ້. ເຮົາເປັນບ່າວໄພ່ລາຊະດອນ, ເປັນທະຫານຂ້າລາຊະການຊັ້ນຕ່ຳ, ອອກມາເຕົ້າໂຮມຈັບມືຖືແຂນກັນ ເພື່ອຂະຫຍາຍກຳລັງພົນເຂົ້າໄປເຖິງປະຊາຊົນຄົນລາວ ໃຫ້ເຂົ້າໃຈໃນລະບົບການເມືອງ. ເຮົາຕ້ອງໃຊ້ລະບົບການໂຄງການ 18 ຂໍ້ນີ້ເປັນຫຼັກ. ແຕ່ກ່ອນເຮົາຈະນຳ 18 ຂໍ້ນີ້ເຂົ້າໄປສູ່ອົງການສາກົນໄດ້, ເຮົາຕ້ອງມີສະມາຊິກອຸ້ມຊູ, ເຂົາຮ້ອງວ່າ foundation. ມັນຕ້ອງມີບັນຊີລາຍຊື່. ບັນຊີລາຍຊື່ມັນຢູ່ໃສ? ປັດຈຸບັນນີ້ຄົນລາວ ໂອ້ຍ ຂ້ອຍເຂົ້າເຈົ້າບໍ່ໄດ້ແລ້ວ, ຂ້ອຍເບື່ອລາວຢູ່, ຂ້ອຍຊ່ອຍເຈົ້າ, ຂ້ອຍໃສ່ຊື່ເຈົ້າ, ຂ້ອຍກໍຖືກຈັບ. ຂ້າພະເຈົ້າມີທາງອອກໃຫ້ເບິດແລ້ວວ່າ ການທີ່ຈະເຂົ້າມາຊ່ວຍເຫຼືອຂະບວນການຟຣີລາວກັບເວີເມັນນີ້ ບໍ່ຈຳເປັນ ອອກຊື່ອອກໜ້າອອກຕາ. ເວັບໄຊມີ www.lawyerlao.org ເຂົ້າໄປນະ ໂດເນຊັນເຂົ້າມາ 50 100 ໜຶ່ງຕໍ່ປີ. ພີ່ນ້ອງ 100 ລ້ານຄົນກໍໄດ້ 100 ລ້ານ. ນັ້ນຄືຟາວເດຊັນ. ຫົກອົງການສາກົນເຂົາຈະມາສອບຖາມເຮົາວ່າເງິນຈະເອົາມາແຕ່ໃສ. ແຕ່ລະປີເຮົາຕ້ອງໄດ້ລາຍງານ, ເຮົາຕ້ອງໄດ້ລາຍງານແຕ່ລະປີໃນສາມເຫຼົ່າທະຫານກ້ານີ້ ຟຣີລາວກັບເວີເມັນນີ້ ເຮົາຕ້ອງໄດ້ລາຍງານຕໍ່ລັດຖະບານກາງຂອງອາເມລິກາວ່າ ປີນີ້ຂ້ອຍໄດ້ຈັກພັນ ການບໍລິຈາກ ໄດ້ 1000 ສູງສຸດກໍ 2000. ນັ້ນແຫຼະເປັນຈຸດອ່ອນຂອງພວກເຮົາ ທີ່ພວກຄົນບໍ່ສາມາດຈະມາເບິ່ງດູແລເຮົາຢ່າງໃກ້ຊິດ ຍ້ອນຈຳນວນບັນຊີທີ່ເຮົາມີສະເໜີຕໍ່ເພິ່ນແຕ່ລະປີນັ້ນ ມັນສະແດງເຖິງຄວາມຈຸດອ່ອນ ສະແດງເຖິງການອ່ອນແອ ການອ່ອນແອຂອງພວກເຮົາ. ຄົນລາວໄປຢູ່ໃສເບິດເດ້ພີ່ນ້ອງ? ເປັນຫຍັງເພິ່ນຈັ່ງໃຫ້ມີໜັງສື ເປັນຫຍັງເພິ່ນຈັ່ງໃຫ້ລົງທະບຽນແຕ່ລະປີ? ກໍຕ້ອງວ່າເພິ່ນຢາກຮູ້ວ່າອົງການແຕ່ລະອົງການນັ້ນ ມັນມີຄວາມສາມັກຄີ ມີພົນລະເມືອງ ມີສະມາຊິກມາກໜ້ອຍຫຼາຍປານໃດ. ໂອເຄ ຄັນຈະມີແຕ່ 1000 2000 ໂດລານີ້ ສະແດງວ່າຈະມີຄົນກໍປະມານເກົ້າຄົນ 10 ຄົນເທົ່ານັ້ນ. ເຫັນບໍ່? ຈຸດອ່ອນມັນຢູ່ຫັ້ນ. ພີ່ນ້ອງຄົນລາວບໍ່ເຂົ້າໃຈວ່າການເມືອງມັນໄປຄາຢູ່ໃສ? ເປັນຫຍັງເຮັດມາ 50 ປີມັນບໍ່ເວີກ? ເປັນຫຍັງບໍ່ມີປະເທດໃດໃຫ້ການສະໜັບສະໜູນຢ່າງເຕັມທີ່? ກໍຍ້ອນໂຕນີ້ແຫຼະ ຜູ້ນຳນັກການເມືອງຂອງອະດີດລາຊະອານາຈັກລາວນີ້ ບໍ່ຮູ້ວ່າເພິ່ນມີບັນຊີໃນອັນນ່າ ບັນຊີເງິນຢູ່ໃນຫ້ອງການລັດຖະບານຫຼວງບໍ່? ໄດ້ລາຍງານໄປບໍ່? ພີ່ນ້ອງ ໃນເມື່ອກ່ອນນີ້ເກັບກັນນີ້ ຜູ້ລະ 400 500 ໂດລາຕໍ່ເດືອນ ໃນເມື່ອກ່ອນນະ ໃນສະໄໝທີ່ຂ້າພະເຈົ້າມາໃໝ່ໆ ໃນປີ 1980 ນະ ເງິນນີ້ຫຼາຍແສນໆໂດລານະ ລວມແລ້ວເປັນລ້ານ ກວ່າລ້ານອີກ ທີ່ວ່າມາສະຫຼຸບແລ້ວ ເຄີຍໄດ້ສະເໜີແຈ້ງຕໍ່ຫ້ອງການໜ້າທີ່ຂອງລັດຖະບານກາງອາເມລິກາບໍ່? ຂ້າພະເຈົ້າຄິດວ່າ no way ບໍ່ມີ. ໂອເຄ ນັ້ນກໍຄືຈຸດອ່ອນ ຈຸດອ່ອນຂອງການເມືອງຂອງລາວເຮົາຢູ່ນອກປະເທດ. ຂ້າພະເຈົ້າຢາກສ້າງ ຢາກປົວແປງແຜການເມືອງທີ່ມັນເກີດຂຶ້ນໃນເມື່ອກ່ອນນະ. ເຮົາຢາກປົວແປງ ເຮົາຢາກແກ້ໄຂບັນຫານັກການເມືອງໃຫ້ໄປສູ່ທັນສະໄໝ ເພື່ອໃຫ້ນານາຊາດໄດ້ເຫັນວ່າພວກເຮົານີ້ພ້ອມແລ້ວ ຄົນລາວນີ້ພ້ອມແລ້ວ ພ້ອມທີ່ຈະລຸກຂຶ້ນມາຕໍ່ສູ້ກັບຄວາມບໍ່ດີ ສິ່ງທີ່ບໍ່ດີທີ່ມັນເກີດຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ ທີ່ມັນເກີດຂຶ້ນຢູ່ໃນແຜ່ນດິນລາວຂອງພວກເຮົາ. ເຮົາຈຶ່ງໃຊ້ວິທີນີ້ ຕ້ອງໃຊ້ຄວາມສັດຊື່ບໍລິສຸດ ລາຍງານທຸກໆປີວ່າລາຍໄດ້ທີ່ໄດ້ມາຈາກບໍລິຈາກຈາກຄົນທົ່ວໄປແຕ່ລະປີ ມີໜ້ອຍເທົ່າໃດ ມີຫຼາຍເທົ່າໃດ ກໍຕ້ອງລາຍງານໃຫ້ເພິ່ນ. ນັ້ນຄືການສະໜັບສະໜູນພວກເຮົາ ບໍ່ແມ່ນຈະໃຫ້ມາອອກໜ້າອອກຕາ ອອກຊື່ອອກສຽງ. No ຖ້າພວກທ່ານບໍ່ພໍໃຈກໍບໍ່ເປັນຫຍັງ. ເງິນ 100 ໜຶ່ງຕໍ່ປີນີ້ ພວກທ່ານບໍ່ໄດ້ເຕື້ອງກະເປົາພວກທ່ານດອກ ເພາະພວກທ່ານຊື້ເຫຼົ້າກິນແກ້ວໜຶ່ງກໍ 200 ໂດລາແລ້ວ ກິນໄດ້ແຕ່ໃນຊົ່ວໂມງໜຶ່ງກໍເບິດແລ້ວ 200 ໂດລານະ ເຫຼົ້າແກ້ວໜຶ່ງນະ. ໂອເຄ ແຕ່ຖ້າພວກທ່ານບໍລິຈາກເຂົ້າມາໃຫ້ພວກເຮົານີ້ 100 ໂດລາຕໍ່ປີນີ້ ພວກທ່ານຈະມີປະເທດຢູ່ເປັນຂອງພວກທ່ານ. ປັດຈຸບັນນີ້ພວກທ່ານບໍ່ມີປະເທດ ລາວບໍ່ມີປະເທດ. ຄືລັດຖະບານທຣຳເພິ່ນສົ່ງຄົນລາວຂ້າມທະເລເມືອສົ່ງກັບຄືນລາວ ມີປະເທດຢູ່ບໍ່? ບໍ່ມີ. ເຂົາບໍ່ໄດ້ວ່າເພິ່ນເປັນຄົນລາວໄດ໋ຫັ້ນນະ ເຫັນບໍ່? ໃຜກໍຮ້ອງໄຫ້ກັງວົນ ບໍ່ຢາກເມືອເມືອງລາວ ຢ້ານຖືກເຂົາທໍລະມານ ຢ້ານຖືກເຂົາຈັບ ຢ້ານຖືກເຂົາໃຊ້ເປັນແຮງງານ ເຫັນບໍ່? ກົວກັນໄປເບິດ ເຫັນບໍ່? ຍ້ອນຫຍັງ? ຍ້ອນເຮົາບໍ່ມີປະເທດຢູ່ ພີ່ນ້ອງ. ປະເທດໃນປັດຈຸບັນໃນປະເທດລາວນັ້ນບໍ່ແມ່ນຂອງລາວ. ຄົນລາວໃນປະເທດລາວນັ້ນກໍບໍ່ມີປະເທດຢູ່ເໝືອນກັນ. ຢູ່ກັນໂດຍເສຍພາສີເຖື່ອນແຕ່ລະປີຊື່ໆໃນປະເທດລາວນັ້ນ. ໃຜບໍ່ເສຍພາສີໃຫ້ລັດຖະບານ ຜູ້ນັ້ນຈະຖືກໄລ່ອອກ ໄລ່ໜີຈາກປະເທດລາວ. ເຫັນບໍ່? ທຸກຄົນກໍດີ້ນລົນ ຫາເງິນໄປເສຍພາສີເຖື່ອນໃຫ້ລັດຖະບານລາວແຕ່ລະປີ, ເສຍຄ່າຕາດິນ, ເສຍຄ່າເຮືອນ, ເສຍຄ່າລົດ, ເສຍຄ່າທຸກຢ່າງທີ່ບໍ່ຄວນຈະຈ່າຍ, ທີ່ບໍ່ຄວນຈະເສຍ. ເຫັນບໍ່? ນັ້ນແຫຼະເຂົາວ່າຄົນບໍ່ມີປະເທດຢູ່. ແລະແກ້ວມັນເສຍບໍ່? ເຈັກມັນເສຍບໍ່? ໂນ ມັນບໍ່ໄດ້ເສຍ, ມັນຢູ່ຟຣີ. ເຈັກກໍຢູ່ຟຣີ, ແກ້ວກໍຢູ່ຟຣີ, ມີແຕ່ລາວເສຍຢ່າງດຽວ. ເສຍແລ້ວຍັງບໍ່ໄດ້ຢູ່ເປັນມີຄວາມສຸກອີກ, ຍັງຖືກກົດຂີ່ຂົ່ມເຫງອີກ. ພີ່ນ້ອງ, ນັ້ນແຫຼະເຂົາວ່າລາວບໍ່ມີປະເທດຢູ່. ພວກລາວໃນຄິດວ່າເຂົາມີປະເທດ. ເຂົາອອກມາດ່າພວກເຮົາວ່າເຮົາບໍ່ມີປະເທດຢູ່, ເຂົານັ້ນແຫຼະບໍ່ມີປະເທດຢູ່. ເຫັນບໍ່? ຍ້ອນວ່າເສັ້ນຜົມບັງພູເຂົາເຂົາເຈົ້າ, ເຂົາເຈົ້າແນມບໍ່ເຫັນວ່າເຂົານັ້ນແຫຼະຄືບໍ່ມີປະເທດຢູ່. ເຂົາຕ້ອງເສຍຄ່າພາສີແຕ່ລະປີແຕ່ລະເດືອນ ຈຶ່ງຈະຢູ່ໃນປະເທດລາວໄດ້. ເດ້ ພີ່ນ້ອງ, ແຕກຕ່າງກັບພວກເຮົາ, ພວກເຮົານີ້ຢູ່ໃນປະເທດຕ່າງປະເທດ ເຮົາບໍ່ໄດ້ເສຍ. ເຮົາເສຍພາສີເພາະເຮົາໄດ້ທຳງານ, ເຮົາມີເງິນເຂົ້າກະເປົາເຮົາ, ເຮົາກໍເສຍພາສີໄປທຳມະດາ. ແຕ່ໃນປະເທດລາວນີ້ບໍ່ໄດ້ທຳງານ, ບໍ່ມີງານທຳ, ແຕ່ຕ້ອງເສຍພາສີ. ນັ້ນແຫຼະເຂົາວ່າການກົດຂີ່ຂົ່ມເຫງ ພີ່ນ້ອງ. ການກົດຂີ່ຂົ່ມເຫງຈາກລາວແດງ, ຈາກແກ້ວແດງ. ໂອເຄ, ສະແດງວ່າພວກຄົນລາວໃນປະເທດບໍ່ມີປະເທດຢູ່, ບໍ່ມີແຜ່ນດິນຢູ່, ແມ່ນຢູ່ກັນດ້ວຍແບບເຖື່ອນໆ. ສະນັ້ນແລ້ວ ເຮົາຜູ້ຢູ່ຕ່າງປະເທດນີ້ ເຮົາຈຶ່ງມີແນວຄິດຢາກຈະຊ່ວຍເຫຼືອຄົນລາວທີ່ຕົກຢູ່ໃນຄວາມທຸກທໍລະມານໃນທຸກວັນນີ້ ໂດຍຮຽກຮ້ອງໄປຄົນລາວທີ່ຢູ່ຕ່າງປະເທດທີ່ອຸດົມສົມບູນໄປເບິດແລ້ວ, ທີ່ບໍ່ມີຄວາມເດືອດຮ້ອນທາງດ້ານການເສດຖະກິດ ການເງິນຕ່າງໆນະ, ເຂົ້າມາລວມມາຊ່ວຍກັນ. ຢ່າເອົາແຕ່ກິນເຫຼົ້າເມົາຢາ, ຢ່າເອົາແຕ່ມ່ວນແຕ່ຊື່ນ, ຢ່າເອົາແຕ່ຟ້ອນລຳວົງ, ເສຍເງິນກັນໄປຜູ້ລະ 400-500 ໂດລາ ແຕ່ລະວີກເອັນ ແຕ່ລະອາທິດ. ພວກທ່ານບໍ່ເສຍດາຍ. ບັດມາເສຍດາຍ, ມາເສຍດາຍການບໍລິຈາກເພື່ອເຂົ້າປົກປ້ອງຊາດ. ແມ່ນບໍ່? ນີ້ຄືຄວາມລ້າຫຼັງໂງ່ຈ້າຂອງຄົນລາວຂອງພວກເຮົາ ພີ່ນ້ອງ. ຢາກໃຫ້ຄົນລາວເຮົາເຂົ້າໃຈ ແລະ ເຂົ້າມາຊ່ອຍກັນ ພີ່ນ້ອງ. ຂໍອະນຸຍາດ ຂໍເຊີນທ່ານແມ່ຂອງ. ສະບາຍດີທ່ານ ດຣ. ຟາລີ. ຂໍທັກທາຍສະບາຍດີທ່ານ ດຣ. ຟາລີ ພ້ອມດ້ວຍຄອບຄົວ ແລະ ສະມາຊິກຂອງສາມລັດສະພາກ້າ ທຸກໆທ່ານ ແລ້ວກໍພ້ອມດ້ວຍສະມາຊິກທຸກໆຄົນ ທຸກໆທ່ານ ຄອບຄົວ ແລະ ຂໍຮຽນໄປຍັງທີ່ທ່ານທີ່ປຶກສາທຸກໆທ່ານ ພ້ອມດ້ວຍຄອບຄົວ ແລ້ວກໍທຸກໆທ່ານທີ່ສະດັບຮັບຟັງຢູ່ ພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກນັ້ນ ກໍຂໍທັກທາຍສະບາຍດີໄປໝົດທຸກຜູ້ທຸກຄົນເນາະ. ເຈົ້າ. ເອົາລະ ຂ້າພະເຈົ້າຂໍເຂົ້າຮ່ວມລາຍການກັບ ດຣ. ຟາລີ ອີກ. ມື້ນີ້ກໍເປັນມື້ສຳຄັນເນາະ ທີ່ອອກມານີ້ ໄດ້ຖະແຫຼງການມາສອງ ສາມ ສີ່ ຫ້າປະເດັນນີ້ສຳຄັນທີ່ສຸດ ແລ້ວກໍທີ່ທ່ານຖະແຫຼງການດຽວນີ້ ໃສສະອາດດີທີ່ສຸດ ພໍ່ແມ່ພີ່ນ້ອງ ແລະ ຂ້າພະເຈົ້າກໍເຂົ້າໃຈດີ. ແຕ່ຂ້າພະເຈົ້າຈະເຂົ້າປະເດັນຈັກສອງສາມປະເດັນ ພໍ່ແມ່ພີ່ນ້ອງ ແລະ ທ່ານ ດຣ. ຟາລີ ທ່ານຜູ້ຊົມຜູ້ຟັງ ຂໍໃຫ້ຕັ້ງໃຈຟັງຄັກໆ. ກ່ຽວກັບທ່ານ ດຣ. ຟາລີ ຖະແຫຼງມາຫວ່າງ 2-3 ນາທີນີ້ ປະເດັນທີ່ສຳຄັນທີ່ສຸດນັ້ນ ພໍ່ແມ່ພີ່ນ້ອງຍັງບໍ່ເຂົ້າໃຈ ຫຼົງໄຫຼອີກຢູ່ວ່າ ປະເທດລາວເຮົາມັນບໍ່ໄດ້ຂຶ້ນກັບໃຜ ບໍ່ໄດ້ເປັນຂອງໃຜ ບໍ່ໄດ້ເປັນຂອງແກ້ວ ເຮົາກໍຍັງຈະເລີນ ເຮົາຢູ່ດີສະບາຍນັ້ນ. ພໍ່ແມ່ພີ່ນ້ອງເຂົ້າໃຈບໍ່? ຕັ້ງແຕ່ກ່ອນ 75 ມາ ພໍ່ແມ່ພີ່ນ້ອງໄດ້ເສຍພາສີໄຮ່ ໄດ້ເສຍພາສີນາບໍ່? ໄດ້ເສຍພາສີຕາດິນບໍ່? ອອກເຂົ້າປະເທດ ອອກຈາກວັງວຽງມາຫາອັນນ່າ ວຽງຈັນບໍ່? ວຽງຈັນໄປວັງວຽງຫັ້ນ ມີທາງດ່ວນແລ້ວເຂົາເກັບຄ່າທາງບໍ່? ອັນນີ້ຂ້າພະເຈົ້າຢາກຝາກຖາມໃຫ້ພໍ່ແມ່ພີ່ນ້ອງເກັບໄປຄິດ ແລະ ຄິດເບິ່ງອີກເດີ ວ່າມັນແມ່ນຄວາມຂ້າພະເຈົ້າບໍ່? ມັນເປັນຫຍັງສິ່ງນີ້ຈຶ່ງຄ່ອຍເກີດຂຶ້ນມາ? ມັນເກີດຂຶ້ນມາຕັ້ງແຕ່ຫຼັງ 75 ນີ້ ທີ່ເຂົາປ່ຽນການປົກຄອງເປັນ ສປປ ລາວ ເປັນຄອມມູນິດເຕັມໂຕນີ້ ພໍ່ແມ່ພີ່ນ້ອງ. ອັນນີ້ແຫຼະເຂົາວ່າເມືອງລາວ ປະເທດລາວນັ້ນ ຂຶ້ນກັບໃຜ? ໃຜປົກຄອງນັ້ນ ພໍ່ແມ່ພີ່ນ້ອງກໍຄົງຊິບໍ່ເຂົ້າໃຈອີກແຫຼະ. ມັນກໍແກ້ວນັ້ນແຫຼະປົກຄອງ ກໍຢູ່ໃນໃຕ້ຕ້ານການບັງຄັບຂອງແກ້ວ ຢູ່ໃຕ້ອຳນາດຂອງຫວຽດນາມ. ລູກໄກສອນແມ່ນໃຜຊັ້ນ? ຢູ່ໃນສະພາສອງສາມຄົນຄຸມສະພາ ເປັນປະທານສະພາ ຮອງປະທານສະພາຢູ່ຫັ້ນ. ລູກກັບໄສ້ສີພັນດອນແມ່ນໃຜຊັ້ນ? ມາຈາກໃສນັ້ນ ພໍ່ແມ່ພີ່ນ້ອງ? ອັນນີ້ຄວນຄິດ ຄວນຈະເຂົ້າໃຈ ທ່ານ ດຣ. ຟາລີ ແມ່ນບໍ່? ພໍ່ແມ່ພີ່ນ້ອງ ແມ່ນ ທ່ານຜູ້ຊົມຜູ້ຟັງ ອັນນີ້ຄວນຄິດ ຄວນຈະຮູ້ຈັກແລ້ວແຫຼະເນາະ 50 ປີແລ້ວ ຂ້າພະເຈົ້າກໍບໍ່ຢາກທົບທວນອີກ. ແລ້ວກໍການເສຍພາສີນີ້ ພໍ່ແມ່ພີ່ນ້ອງຮູ້ບໍ່? ແມ່ນໃຜເປັນຜູ້ເຈົ້າຂອງປະເທດ ເຈົ້າຂອງແຜ່ນດິນ? ກໍພໍ່ແມ່ພີ່ນ້ອງຄົນລາວເຮົານີ້ແຫຼະ ຫຼາຍໆເຜົ່ານັ້ນແຫຼະ ຕັ້ງແຕ່ເໜືອຮອດໃຕ້ນັ້ນແຫຼະ. ໄດ້ເສຍຄ່າແຜ່ນດິນຢູ່ຂອງເຈົ້າຂອງ ຄືທ່ານ ດຣ. ໂພລີ ໄດ້ເລົ່າອອກມາເມື່ອກີ້ນີ້ 2 ນາທີເມື່ອກີ້ນີ້ ຖືກຕ້ອງທີ່ສຸດ ພໍ່ແມ່ພີ່ນ້ອງ. ເສຍແຜ່ນດິນຂອງເຈົ້າຂອງ ເກີດຢູ່ໃນແຜ່ນດິນຂອງເຈົ້າຂອງ ເປັນເຈົ້າຂອງປະເທດ ແຕ່ໄດ້ເສຍຄ່າເຂົ້າຄ່າອອກ ໄດ້ເສຍຄ່າແຜ່ນດິນຢູ່ຕະຫຼອດຊີວິດ ຈົນໄປທຳງານຢູ່ເມືອງໄທພຸ້ນ ກໍຍັງກັບມາໃຊ້ໜີ້ເພິ່ນຢູ່. ວ່າບໍ່ໃຊ້ກໍບໍ່ໄດ້ ມັນເກັບເອົາຢູ່ເດ້ ມັນຂູດຮີດ ຂູດເລືອດໃນດັງເອົາເດ້. ອັນນັ້ນແຫຼະ ພໍ່ແມ່ພີ່ນ້ອງ ແຜ່ນດິນຂອງເຮົານັ້ນ ປະເທດຂອງເຮົານັ້ນ ມັນໄປຕົກເປັນຂອງຫວຽດນາມໄປແລ້ວ ມັນຂຶ້ນກັບຫວຽດນາມໄປແລ້ວ ໂດຍປະລິຍາຍໄປແລ້ວ. ພໍ່ແມ່ພີ່ນ້ອງຍັງບໍ່ເຂົ້າໃຈບໍ່? ແລ້ວກໍການປົກຄອງຄວບຄຸມໃນດ້ານເສດຖະກິດນັ້ນ ຈະຈະເລີນບໍ່ ຈະຮຸ່ງເຮືອງບໍ່ ໄປຂ້າງໜ້ານັ້ນ ກໍຂຶ້ນກັບຈີນເບິດລະເດ້ ພໍ່ແມ່ພີ່ນ້ອງ. ແລ້ວສາມເຫຼົ່າທະຫານກ້າ ສີ່ລາວກໍບໍ່ແມ່ນນີ້ ມັນຍັງຄາໃນດ້ານສັນຍາອະນຸສັນຍານີ້ ໃນດ້ານການເມືອງນີ້ ຈະເກັບຂຶ້ນມາທວງອີກ ຫຼື ຟື້ນຂຶ້ນອີກ ໃຫ້ພໍ່ແມ່ພີ່ນ້ອງໃຫ້ເຂົ້າໃຈ. ແລ້ວຮູ້ຈັກບໍ່ ພໍ່ແມ່ພີ່ນ້ອງ ສັນຍາອະນຸສັນຍານີ້ມັນເປັນກຸນແຈອັນສຳຄັນເດ້ ພໍ່ແມ່ພີ່ນ້ອງ. ຖ້າບໍ່ມີສັນຍາອະນຸສັນຍານີ້ ເຮົາຫຼິ້ນການເມືອງ ເຮົາເຮັດການເມືອງແລ້ວຈະບໍ່ມີຄວາມໝາຍ. ຂ້າພະເຈົ້າບອກຕົງໆແລ້ວ ພໍ່ແມ່ພີ່ນ້ອງ ຈະບໍ່ມີຄວາມໝາຍເລີຍ ເຮັດຫຍັງເຂົາບໍ່ໄດ້. ແລະອີກຢ່າງໜຶ່ງ ພວກທີ່ຖືກໄປສຳມະນາມານະ ທີ່ຍັງເຫຼືອຊີວິດຢູ່ນັ້ນນະ ຫຼາຍໆທ່ານຢູ່ ກໍບໍ່ອອກມາເປັນພະຍານຫຼັກຖານ ບໍ່ອອກມາຮ່ວມກັນສາມັກຄີກັນ. ແລ້ວຂ້າພະເຈົ້າຈະຂໍບອກວ່າ ການຫຼິ້ນການເມືອງ ຫຼື ການເຮັດການເມືອງຂອງ ບໍ່ວ່າພັກໃດກໍແລ້ວແຕ່ ຢູ່ຕ່າງປະເທດ ປະເທດທີສາມນີ້ນະ ພໍ່ແມ່ພີ່ນ້ອງ ຟັງໃຫ້ຄັກໆ ເຮັດການເມືອງທີ່ບໍ່ໄດ້ເສຍພາສີ ທີ່ລັດຖະບານເຂົາບໍ່ຮັບຮູ້ ລັດຖະບານເຂົາບໍ່ສະໜັບສະໜູນນັ້ນ ໝາຍຄວາມວ່າຫຼິ້ນການເມືອງ ຫຼື ເຮັດການເມືອງແບບບໍ່ຖືກຕ້ອງແລ້ວ. ເພາະສະນັ້ນມັນຈັ່ງຄ່ອຍບໍ່ໄດ້ຜົນ ຕັ້ງແຕ່ເລີ່ມມາ 74 15 ມາກໍແລ້ວແຕ່ ຊິແມ່ນພັກໃດກໍແລ້ວແຕ່ ເຈົ້ານາຍທ່ານນັ້ນທ່ານນີ້ ພະຍານັ້ນພະຍານີ້ກໍແລ້ວແຕ່ ສະໄໝກ່ອນ ແລ່ນນຳສາຍງານມາເກັບກັນຢູ່ເມືອງນັ້ນລັດນັ້ນຫັ້ນ ແຕ່ລະເທື່ອລະເທື່ອໄດ້ 20,000 30,000 50,000 ຫຼືເປັນແສນ ຄືທ່ານ ດຣ. ຟາລີ ວ່ານັ້ນ ເກັບເງິນສົດກັນໄປຜູ້ 100 200 300 500 ຫຼືວ່າພັກວັງເປົ່ານັ້ນກໍແລ້ວແຕ່ ໄດ້ເງິນໄປຫຼາຍ ເຫັນບໍ່ ພັກວັງເປົ່າ ທ່ານວັງເປົ່າເກັບເງິນໄປພວກພີ່ນ້ອງມົ້ງນັ້ນຫຼາຍແທ້ໆ ແຕ່ເຮັດຫຍັງໄດ້ບໍ່ລະ? ໄດ້ຜົນຫຍັງບໍ່ລະ? ຂ້າພະເຈົ້າຢາກຖາມໂຕນີ້ເດີ ທ່ານ ດຣ. ຟາລີ. ແມ່ນ. ແມ່ນບໍ່ລະ? ເພາະວ່າມັນບໍ່ຖືກຕາມກົດໝາຍເດ້ ເກັບເງິນກັນໄປຊື່ໆ ແລ້ວສະຫະປະຊາຊາດນັ້ນ UN United Nations ຢູ່ນິວຢອກນີ້ກໍຍັງເຂົ້າບໍ່ເຖິງ. ສະໄໝນັ້ນຜູ້ທີ່ເຂົ້າເຖິງ ເຂົ້າໄປຟ້ອງຫວຽດນາມກ່ອນນັ້ນແມ່ນໃຜ? ທ່ານຮູ້ຈັກບໍ່? ສີຫານຸ ຂ້າພະເຈົ້ານີ້ກໍໄດ້ເຂົ້ານຳເພິ່ນ ໄດ້ໄປນັ່ງຢູ່ໃນສະຫະປະຊາຊາດ United Nations ນິວຢອກນີ້ ຂ້າພະເຈົ້າຈົນໄດ້ໄປປະຊຸມນຳເພິ່ນ ໄດ້ໄປນຳ ອັນຖານະເປັນລູກສິດພະຊື່ໆ. ຂ້າພະເຈົ້າຍັງມີໂອກາດໄດ້ ຍັງວ່າຄັ້ງໃນຊີວິດຂອງຂ້າພະເຈົ້າສຳຄັນເດ້ ອັນນີ້ຂ້າພະເຈົ້າກໍພູມໃຈໃນຕົວຂ້າພະເຈົ້າເອງ ແມ່ຄົງ ສີສັດຕະນາກ. ແຕ່ຄົນອື່ນ ພັກອື່ນ ທ່ານອື່ນ ເຈົ້ານາຍອື່ນ ພະຍາອື່ນ ມີບໍ່? ຂ້າພະເຈົ້າຍັງບໍ່ເຫັນໃດ໋. ແຕ່ວ່າມີຢູ່ບາງພັກ ບາງຄົນ ບາງທ່ານນະ ໄປຢືນຢູ່ທາງໜ້າ ຢູ່ບ່ອນນ້ຳພຸນັ້ນ ແລ້ວກໍຖ່າຍຮູບມາ ຖືປຶ້ມບັກໃຫຍ່ ຖືແຟ້ມບັກໃຫຍ່ ອັນກະເປົາຊູດເຄສ ບຣີບເຄສບັກໃຫຍ່ໆ ມາ ກໍມາອະທິບາຍ ແລ້ວກໍຕົວະກັນໄດ້ບາດນັ້ນ ເກັບເງິນກັນອີກແລ້ວ ໂອ້ຍ ຮອດແລ້ວ ຮອດແລ້ວ ປີນັ້ນເຮົາຊິເຂົ້າແລ້ວ ເຂົາວ່າ ກໍຕົວະກັນມາເທົ່າຄູ່ມື້ນີ້. ອັນນີ້ຂ້າພະເຈົ້າເວົ້າຕົງໆເລີຍນະ ດຣ. ຟາລີ. ຂ້າພະເຈົ້າເປັນຄົນຕົງໄປຕົງມາ. ເພາະສະນັ້ນ ເຮັດການເມືອງ ຫຼິ້ນການເມືອງ ຕ້ອງໃຫ້ມັນຖືກຕ້ອງຕາມກົດໝາຍເຂົາ ມັນຈັ່ງຄ່ອຍໄປໄດ້ ມັນຈັ່ງຄ່ອຍຊິຖືກຕ້ອງ. ແລ້ວເພິ່ນກໍ ດຣ. ຟາລີວ່າ foundation foundation ຂ້າພະເຈົ້າກໍເຄີຍເວົ້າຢູ່ຫຼາຍໆປີຜ່ານມາ foundation ຄືຫຍັງ? ຄືສ້າງກຳລັງພົນໃຫ້ມັນໄດ້ຫຼາຍທີ່ສຸດ ໃຫ້ມັນໄດ້ສະມາຊິກຫຼາຍທີ່ສຸດ. ເຫັນບໍ່ ພັກຣີພັບບລິກັນ ອັນພັກເດໂມແຄຣັດຫັ້ນ ເວລາເຂົາຢູ່ໃນສະພາ ຄອງເກຣສ ສະພາສູງນັ້ນ ສະພາຕ່ຳ ສະພາສູງນັ້ນ ສສ ສວ ເຂົາຕ້ອງຜ່ານສຽງໂຫວດກັນວ່າຜູ້ໃດພັກໃດຫຼາຍຄະແນນ ມັນຈະຄ່ອຍຜ່ານ ຜູ້ໃດຫຼາຍມັນກໍໄດ້ ເຫັນບໍ່? ມັນຄ່ອຍມີພາວເວີ ຄ່ອຍມີອຳນາດ. ເຮົາກໍຄືກັນ ເຮົາຍັງບໍ່ມີ ດຽວນີ້ທ່ານ ດຣ. ຟາລີ. ສາມເຫຼົ່າທະຫານກ້າ ມັນເປັນສີ່ເຫຼົ່າກໍບໍ່ແມ່ນ ແລ້ວເດີນຖືກທາງທຸກສິ່ງທຸກຢ່າງ ນະໂຍບາຍຖືກແລ້ວ ແຕ່ມັນຄົນໜ້ອຍ ສະມາຊິກມັນໜ້ອຍເກີນໄປ ລັດຖະບານເຂົາຈັ່ງບໍ່ຮັບຮູ້. ແຕ່ເຂົາຮັບຮູ້ນະໂຍບາຍເຮົາ ເຂົາຮັບຮູ້ເລື່ອງທີ່ມັນເກີດຂຶ້ນຕັ້ງແຕ່ 74 75 ເຂົາຮັບຮູ້ໝົດທົ່ວໂລກ. ແມ່ນບໍ່ທ່ານ ດຣ. ຟາລີ? ຖືກຕ້ອງ. ນີ້ຄືການເມືອງແທ້ໆ. ເອົາລະ ຂ້າພະເຈົ້າກໍບໍ່ຢາກເວົ້າຫຼາຍ ລົງລາຍລະອຽດຫຼາຍເນາະ ເພິ່ນກໍຊິວ່າຂ້າພະເຈົ້າສອນແຂ້ລອຍນ້ຳ ເພິ່ນຜູ້ຫຼັກຜູ້ໃຫຍ່ເພິ່ນຊິເຂົ້າໃຈແນວໃດເນາະ. ຂໍຂອບຄຸນຂອບໃຈຫຼາຍໆ ທ່ານ ດຣ. ຟາລີ. ເອົາ ບາຍບາຍ. ຂອບໃຈນຳທ່ານແມ່ຄົງ ຂອບໃຈ. ທຸກຢ່າງມັນເປັນຄວາມຈິງ ເຮົາກໍເວົ້າໄດ້ ທ່ານແມ່ຄົງ. ໂອເຄ ການຜິດພາດ 50 ປີຜ່ານໄປ ການຜິດພາດມັນຢູ່ໃສ? ຖ້າເຮົາບໍ່ນັ່ງຕຶກຕອງຄັກໆ ເຮົາຈະບໍ່ຮູ້ວ່າການຜິດພາດມັນຢູ່ໃສ. ແຕ່ທ່ານຄິດບໍ່ວ່າເຈົ້າໃຫຍ່ນາຍໂຕຂອງພວກເຮົານີ້ ເພິ່ນບໍ່ໄດ້ຄິດເຖິງຄວາມຜິດພາດຂອງເພິ່ນ. ມີແຕ່ຄິດເອົາໄດ້ຢ່າງດຽວ. ແນວໃດຊິໄດ້? ຄິດຢ່າງດຽວໄດ້ຫຍັງ? ຄືໄດ້ຕັງ ໄດ້ເງິນເທົ່ານັ້ນ. ມັນຈຶ່ງບໍ່ສາມາດທີ່ຈະເອົາຊະນະພວກຄອມມູນິດໄດ້. ຄອມມູນິດນີ້ມັນເຂົ້າຫາຄົນກ່ອນເດ້, ມັນເຂົ້າຫາຄົນ ຍົວະຍົງຄົນຊະກ່ອນ, ກ່ອນມັນຈະເກັບເງິນຕາມທີຫຼັງ. ມັນເອົາຄົນເຂົ້າມາເປັນສະມາຊິກກ່ອນ, ກ່ອນມັນຈະຂູດຕາມທີຫຼັງ. ໂອເຄ, ນັ້ນຄືຄອມມູນິດ. ຢ່າລືມວ່າມັນຍຶດອຳນາດໄດ້ແຄ່ແຕ່ໃນ 2 ປີ 2 ປີເທົ່ານັ້ນ. ມັນຍຶດອຳນາດໄດ້, ມັນລ້າງສະໝອງຄົນທັງປະເທດໄດ້ນະ. ພວກທີ່ມັນລ້າງບໍ່ໄດ້ ມັນກໍຈັບໄປຂັງທໍລະມານເປັນ 9 ປີ 10 ປີ, ມັນຈຶ່ງປ່ອຍອອກມາ, ເຫຼືອຕາຍແລ້ວນະ, ເຫຼືອຕາຍແລ້ວ ມັນປ່ອຍອອກມາເປັນປຽກເປັນລອຍແລ້ວ, ມີແຕ່ກະດູກແຂນຄໍມາ, ແລ້ວມັນກໍປ່ອຍໃຫ້ຂ້າມຂອງມາ. ປ່ອຍໃຫ້ຂ້າມຂອງມາ ເພາະມັນໃສ່ຊິບຄອມພິວເຕີໄວ້ໃນສະໝອງແລ້ວ, ມັນເອົາໄປສຳມະນາ, ມັນເອົາໄປລ້າງສະໝອງແລ້ວ 9 ປີ 10 ປີແລ້ວ, ມັນຊິໄປໃສກໍມັນໄປໂລດ, ມັນກໍຈະກັບມາໝ່ອງເກົ່າ. ສຸດທ້າຍກໍແມ່ນຄວາມມັນຈິງ. ໂອເຄ, ເປັນຫຍັງມັນຈຶ່ງເວົ້າໄດ້? ເພາະມັນອ່ານລັກສະນະຄະຕິຂອງຄົນຂອງລັດຖະບານຝ່າຍຂວາໄດ້ປຶດ ຕອນມັນເອົາໄປຂັງຄຸກ, ຕອນເອົາໄປທໍລະມານ. ໂອເຄ, ມັນປ່ອຍໃຫ້ເຈົ້າໄປ. ດຽວນີ້ມາຢູ່ຕ່າງປະເທດລ່ຳລວຍ, ທຸກຄົນລ່ຳລວຍເບິດ, ພາກັນຫອບເງິນໄປໃຫ້ມັນແຕ່ລະມື້ແຕ່ລະວັນ. ຜູ້ບໍ່ໄປກໍສົ່ງໄປທາງໄປສະນີ, ສົ່ງໄປເຂົ້າປະເທດລາວ. ເງິນຈຳນວນນັ້ນບໍ່ໄດ້ໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວ. ເຈົ້າເອົາເງິນໂດລາສົ່ງເຂົ້າໄປ ແລະ ເອົາເງິນກີບມາແລກ. ເງິນກີບເປັນເງິນເຈ້ຍທຳມະດາ, ບໍ່ມີທະນະບັດ. ເງິນໂດລາໄປຕົກຢູ່ນຳລັດຖະບານ. ເງິນກີບຄົນເອົາມາໃຫ້ຄົນລາວໃຊ້ ມີຄວາມໝາຍບໍ່? ບໍ່ມີ. ແມ່ນບໍ່ພີ່ນ້ອງ? ແຕ່ຄົນລາວເຮົາກໍຍັງໂງ່, ບໍ່ວ່າແຕ່ໃນອາເມລິກາ, ທຸກປະເທດ, ລາວອົບພະຍົບຢູ່ຕ່າງປະເທດນີ້ ໂງ່ 90 ເປີເຊັນ. ແຕ່ຂ້າພະເຈົ້າຢັ້ງຢືນໂລດ, ຟັນທົງໂລດ, ໂງ່ 90 ເປີເຊັນ ທີ່ຫຼົງເຊື່ອພວກຄອມມູນິດລາວແດງ. ເຮົາຕ້ອງກ້າເວົ້າ, ເຮົາຕ້ອງກ້າວ່າ, ຈະຕຳຈິດໃຈໃຜກໍແລ້ວແຕ່, ເຮົາເວົ້າເຖິງຄວາມຈິງ. ໃນ 10 ເປີເຊັນນັ້ນ ເປັນຄົນສະຫຼາດ, ເປັນຄົນຮູ້ຈັກອັນໃດຮ້າຍ ອັນໃດຊົ່ວ. ໂອເຄ ພີ່ນ້ອງ, ເຮົາຈຶ່ງມີບັນຫາໃນທຸກວັນນີ້, ເພາະໃນ 10 ເປີເຊັນນີ້ ມາສົມທຽບໃສ່ 90 ເປີເຊັນ ທີ່ຫຼົງໄຫຼໄປຊັບພອດຄອມມູນິດ. 10 ເປີເຊັນນີ້ເຂົ້າມາຊັບພອດຂະບວນການການຕໍ່ສູ້. ຊັ່ງຊາກັນເບິ່ງພີ່ນ້ອງ. ແຕ່ເຮົາບໍ່ໄດ້ນ້ອຍໃຈ, ເຮົາບໍ່ໄດ້ນ້ອຍໃຈເລື່ອງການຕໍ່ສູ້, ສູ້ຈົນກວ່າເບິດລົມຫາຍໃຈ, ຈົນເຖິງວັນສຸດທ້າຍແຕ່ລະທ່ານ. ບັນພະບຸລຸດຂອງສາມເຫຼົ່າທັບທະຫານກ້ານີ້ ໄດ້ເສຍຈາກໂລກນີ້ໄປຫຼາຍທ່ານແລ້ວ. ແຕ່ລະທ່ານສະໜັບສະໜູນຂະບວນການຈົນເຖິງວັນສຸດທ້າຍຂອງແຕ່ລະທ່ານ, ເພາະນ້ຳໃຈຂອງເພິ່ນຄືນ້ຳໃຈຄົນຮັກຊາດ. ເກີດມາຊາດນີ້ຕ້ອງປົກປ້ອງຊາດຈົນເຖິງວັນສຸດທ້າຍຂອງຊີວິດ. ນີ້ຄືຄວາມພໍໃຈຂອງສາມເຫຼົ່າທັບທະຫານກ້າ. ຢ່າລືມວ່າລັດຖະບານ ທະຫານຂອງລັດຖະບານລາຊະອານາຈັກລາວນັ້ນ ໃນປັດຈຸບັນນີ້ ມີແບ່ງອອກເປັນຫຼາຍກຸ່ມກ້ອນ. ມີແຕ່ກຸ່ມຂອງສາມເຫຼົ່າທັບທະຫານກ້ານີ້ ທີ່ອອກມາປົກປ້ອງແຜ່ນດິນ, ທີ່ອອກມາປົກປ້ອງຊາດ. ເຄື່ອງລາຍແບບນີ້, ເຄື່ອງແບບນີ້ ມີກາໝາຍຢູ່ໜ້າເອິກ, ກາທຸງຊາດ, ກາດອກຈັນ, ມີກາດອກຈັນຊ້າຍຂວາ ພີ່ນ້ອງ. ນີ້ຄືເຄື່ອງແບບ ຊຸດແບບຂອງສາມເຫຼົ່າທັບທະຫານກ້າ, ຊຶ່ງບໍ່ມີໃຜມີຄືສາມເຫຼົ່າທະຫານກ້າ, ບໍ່ໄດ້ລອກແບບໃຜ, ບໍ່ໄດ້ລອກແບບໃຜ, ເປັນຂອງລັດ ຂອງຝ່າຍທະຫານຂອງຟຣີລາວກັບເວີເມັນ ຊຶ່ງຈະນຳເອົາໄປໃຊ້ໃນອະນາຄົດ ພີ່ນ້ອງ. ສ່ວນເຄື່ອງແບບໂຕອື່ນເດ ພວກນັ້ນບໍ່ແມ່ນນັກຕໍ່ສູ້ ພວກນັ້ນບໍ່ແມ່ນທະຫານປົກປ້ອງຊາດ ພວກນັ້ນອອກມາປົກປ້ອງຊັ້ນ ແລະ ຕຳແໜ່ງຂອງເຂົາເຈົ້າ. ເຂົາຕ້ອງການແຕ່ຊັ້ນ ເຂົາຕ້ອງການແຕ່ຕຳແໜ່ງ ເຂົາຕ້ອງການແຕ່ຊື່ສຽງວຽງນາມຂອງເຂົາເຈົ້າ ເຂົາບໍ່ໄດ້ຕ້ອງການປົກປ້ອງຊາດ. ສາມສ່ວນສີ່ຂອງອະດີດທະຫານຂອງລາຊະອານາຈັກລາວ ລືມຊາດ ລືມແຜ່ນດິນ ລືມໜ້າທີ່ໄປເບິດແລ້ວ ຍ້ອນຫຼົງໄຫຼນຳຊັ້ນນຳຍົດ. ພີ່ນ້ອງ ມັນກໍເໝືອນກັບໃນສະໄໝທີ່ລາວແດງມັນເຂົ້າມາ ຫຼັງຈາກເຊັນສັນຍາ 1973 ໃນ 2 ປີທີແລກ ຫຼັງຈາກມັນກະບົດ ຫຼັງຈາກມັນຍຶດອຳນາດໄປແລ້ວ ແຄ່ແຕ່ມັນເວົ້າຄຳດຽວ ໃຫ້ພວກທ່ານໄປສຳມະນາຢູ່ຊຽງຂວາງ ຢູ່ຊຳເໜືອ ຢູ່ວຽງໄຊ ພວກທ່ານໄດ້ຊັ້ນນາຍຈ່າ ພວກທ່ານໄປສຳມະນາ 6 ເດືອນ ກັບມາພວກທ່ານໄດ້ນາຍຮ້ອຍ. ພວກທ່ານຮ້ອຍຕີ ທ່ານໄປສຳມະນາ 6 ເດືອນ ທ່ານມາ ທ່ານເປັນນາຍພັນ. ແຫ່ແຫນແຜນກ້າງກັນຂຶ້ນຍົນ ເຂົາບໍ່ໄດ້ມັດໃສ່ກັບມື ບໍ່ໄດ້ມັດສອກມັດແຂນເນາະ ແຫ່ແຫນກັນຂຶ້ນຍົນໄປສຳມະນາເພາະຢາກໄດ້ຊັ້ນ. ອັນນີ້ຕ້ອງຂໍໂທດ ຖ້າໃຜບໍ່ແມ່ນ ບໍ່ເປັນໄປຕາມທີ່ຂ້າພະເຈົ້າເວົ້າກໍຂໍໂທດ ບໍ່ແມ່ນໝົດທຸກຄົນດອກພີ່ນ້ອງ ແຕ່ເວົ້າສ່ວນໃຫຍ່ ສ່ວນຫຼາຍ ໂອເຄ ຂ້າພະເຈົ້າບໍ່ໄດ້ທຽບໝົດທຸກຄົນ ສ່ວນໃຫຍ່ຍ້ອນຖືກເຂົາລ້າງສະໝອງ ແລະ ໃນປັດຈຸບັນນີ້ກໍຄືກັນ. ປັດຈຸບັນນີ້ເຂົ້າກຸ່ມນັ້ນກ່ອນນີ້ Homeland Security ພີ່ນ້ອງ ຢູ່ໃສ Homeland Security? ທ່ານຊິເຂົ້າເປັນ Homeland Security ນີ້ ທ່ານຕ້ອງຈົບ at least 2 year college ທ່ານຈຶ່ງເປັນອັນນັ້ນ ເຈົ້າໜ້າທີ່ Homeland Security ໄດ້. ໃຫ້ເຂົ້າໃຈ ນີ້ຄືກົດລະບຽບຂອງອາເມລິກາ. ເຈົ້າຈະເປັນ Homeland Security ນີ້ ຄັນຈະຈົບ High School ທຳມະດານີ້ ເຈົ້າຈະໄດ້ແຕ່ເປັນແຕ່ PD ເປັນຕຳຫຼວດເທົ່ານັ້ນ. ພີ່ນ້ອງ ກ່ອນຈະເປັນ Homeland Security ນີ້ ເຈົ້າຕ້ອງຈົບ 2 year college AA degree ນະ ເຈົ້າຈຶ່ງໄດ້ເປັນ Homeland Security. ຄົນລາວເຮົາຈັ່ງວ່າ ຂ້າພະເຈົ້າຈັ່ງ ຄົນລາວເຮົານີ້ມັນໂງ່ ໃຫ້ເຂົາຫຼອກໄດ້ຕະຫຼອດ ເຂົາຫຼອກໃຊ້ຢູ່ຕະຫຼອດ. ໂອເຄ ຂ້າພະເຈົ້າເຄີຍອະທິບາຍໃຫ້ທຸກຄົນເຂົ້າໃຈວ່າ Homeland Security ເປັນໃຜ. ໂອເຄ ແຕ່ຫຼາຍຄົນເຂົາບໍ່ສົນໃຈ ເຂົາສົນໃຈວ່າຕຳແໜ່ງເທົ່ານັ້ນ ແຕ່ຕຳແໜ່ງເອົາໄປເຮັດຫຍັງໄດ້? No, nothing. ເອົາມາແຍງໄວ້ຢູ່ບ້ານຢູ່ເຮືອນແລ້ວກໍແລ້ວ. ແຕ່ສາມເຫຼົ່າທະຫານກ້າມີບໍ່ຊັ້ນ? ມີ. ນາຍພັນມີບໍ່? ມີ. ນາຍພົນມີບໍ່? ມີ. ນາຍຮ້ອຍບໍ່? ມີບໍ່? ມີ. ສາມເຫຼົ່າທະຫານກ້າກໍມີເໝືອນກັນ ແຕ່ຊັ້ນ ແລະ ວັນນະຂອງສາມເຫຼົ່າທະຫານກ້ານີ້ ເອົາມາເພື່ອປົກປ້ອງຊາດ ປົກປ້ອງແຜ່ນດິນ ບໍ່ໄດ້ອອກມາເພື່ອຊິເອົາມາແຍງ. No ພີ່ນ້ອງ ເຮົາເຮັດດ້ວຍ ສູ້ດ້ວຍກົດໝາຍໃນປັດຈຸບັນນີ້ ເຮົາບໍ່ສາມາດຈະໄປລົງໄມ້ລົງມືກັບພວກ ສປປ ລາວ ໄດ້ ເພາະກົດໝາຍມັນມີກີດກັ້ນໄວ້ຢູ່ນະ ກົດໝາຍມັນມີກີດກັ້ນໄວ້ຢູ່. ເຮົາຕ້ອງເຈລະຈາກັນທາງດ້ານກົດໝາຍ ກົດໝາຍກໍຄືສົນທິສັນຍາວຽງຈັນ ທີ່ເຮົາບໍ່ສາມາດຈະຖິ້ມໄດ້ ທີ່ເຮົາບໍ່ສາມາດຈະລືມໄດ້ ນັ້ນຄືສົນທິສັນຍາວຽງຈັນ. ພີ່ນ້ອງ ສຳຄັນທີ່ເຮົາຢາກໄດ້ໃນປັດຈຸບັນນີ້ກໍຄືການອຸ້ມຊູຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຄືຂ້າພະເຈົ້າເວົ້າໄປນັ້ນລະ ການອຸ້ມຊູນັ້ນບໍ່ແມ່ນຈະໃຫ້ເຂົ້າມາເປັນໜ້າເປັນຕາເປັນຕົນເປັນໂຕ No ກໍຄືການສະໜັບສະໜູນທາງດ້ານປັດໄຈສົ່ງເຂົ້າມາ. ປັດໄຈເຂົ້າມາແຕ່ລະປີ ເຮົາກໍລາຍງານຕໍ່ອັນນັ້ນ Federal Government ວ່າປີນີ້ຂ້ອຍໄດ້ເທົ່ານັ້ນເດີ ປີນັ້ນຂ້ອຍໄດ້ເທົ່ານັ້ນເດີ ຂ້ອຍຈ່າຍເທົ່ານີ້ເດີ ຈ່າຍໄປເຮັດຫຍັງ ກໍລາຍງານວ່າຈ່າຍຫັ້ນຈ່າຍນີ້ ມີລາຍງານເບິດທຸກຢ່າງ ພີ່ນ້ອງ ແຕ່ລະປີລະປີ. ເຫັນບໍ່? ນັ້ນຄືວິທີການຫຼິ້ນການເມືອງ. ຖ້າເຮົາມີເງິນເຮົາກໍຊື້ທາງໄດ້ ຖ້າບໍ່ມີເງິນເຈົ້າກໍຊື້ທາງບໍ່ໄດ້. ການເມືອງມັນຕ້ອງຊື້ ຕ້ອງໃຫ້ເຂົ້າໃຈ ການເມືອງມັນຕ້ອງຊື້ ບໍ່ຊື້ມັນບໍ່ເວີກ. ພວກທ່ານຊິຊື້ໄປຮ້ອງຂໍເຂົາໃຫ້ເຂົາມາຊ່ອຍ ເປັນໄປຍາກເດ້ ເປັນໄປຍາກ. ຂ້າພະເຈົ້າເປີດເຜີຍເບິດທຸກຢ່າງ ບໍ່ແມ່ນບໍ່ເປີດເຜີຍເດ້ ຂ້າພະເຈົ້າເປີດເຜີຍທຸກຢ່າງ. ຂ້າພະເຈົ້າບໍ່ປົກ ບໍ່ອຳ ພີ່ນ້ອງ. ດຽວປົກອຳໄປ ເຂົາກໍວ່າເຮົານີ້ເຮັດບໍ່ເປັນ ເຮັດບໍ່ໄດ້. ມັນບໍ່ແມ່ນ. ກ່ອນຊິໄປທາງໃດເສັ້ນໃດ ມັນກໍຕ້ອງໄດ້ຊື້ທາງໄປເບິດທຸກຢ່າງ ພີ່ນ້ອງ. ຕ້ອງໄປກິນເຂົ້າກັບພັກນັ້ນພັກນີ້ ໄປກິນເຂົ້າກັບ President ນີ້ ຄືພວກເຂົາໄປໃນສະໄໝກ່ອນ ໃນສະໄໝ 2016 ທະຫານກ້າໄປກິນ ໄປດິນເນີກັບທ່ານ President Trump ຢູ່ Mar-a-Lago ນະ ຜູ້ໜຶ່ງ 3,000 ໂດລາ. ຄິດເບິ່ງ 3,000 ໂດລາ ກິນເຂົ້າຈານດຽວ ພີ່ນ້ອງ 10 ຄົນໄປ ສະມາຊິກສາມດາວທະຫານກ້າໄປ ກໍ 30,000 ໂດລາ. ເຮົາຕ້ອງມີເງິນຊື້ທາງເດີນ ພີ່ນ້ອງ. ເລື່ອງການເມືອງມັນຕ້ອງຈ່າຍ ບໍ່ຈ່າຍມັນບໍ່ເວີກ. ໂອເຄ ສະນັ້ນແລ້ວ ເງິນທີ່ໄດ້ມານີ້ ເພື່ອເອົາໄປພັດທະນາໃນການຕໍ່ສູ້ ເພື່ອປ່ຽນແປງລະບອບການປົກຄອງໃນລາວ ໃຫ້ໄປສູ່ລະບອບເສລີປະຊາທິປະໄຕ. ເຮົາບໍ່ຢາກຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງພັກຄອມມູນິດຕໍ່ໄປ. ລະມີໃຜເວົ້າຄືໃນສາມດາວທະຫານກ້າ? ມີໃຜອອກມານະ ອະທິບາຍເໝືອນກັບຂ້າພະເຈົ້າ? ບໍ່ມີ. ຂ້າພະເຈົ້າບໍ່ເຫັນວ່າຜູ້ໃດມາເວົ້າການເມືອງຄືຂ້າພະເຈົ້າເວົ້າ. No. ຂ້າພະເຈົ້າບໍ່ເຫັນຜູ້ໃດຈະອອກມາຊີ້ທາງໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ມືນຕາ ໄດ້ເຫັນອັນນັ້ນສະຫວ່າງໃນທາງເດີນ. ບໍ່ມີ. ຜູ້ໃດອອກມາກໍມາດ່າແຕ່ເຂົາ ດ່າແຕ່ເຂົາ ດ່າແຕ່ເຂົາ. ວິທີການຕໍ່ສູ້ບໍ່ມີ. ເຫັນບໍ່ພີ່ນ້ອງ? ຕ້ອງຄິດໃຫ້ດີພີ່ນ້ອງ, ຄິດໃໝ່. ການຕໍ່ສູ້ ທ່ານຈະເຂົ້າພັກໃດກໍຕາມ ນັ້ນກໍຄືເປັນການຕໍ່ສູ້ກໍຄືກັນ. ແຕ່ທາງທີ່ດີນີ້ ໃນສາມເຫຼົ່າທະຫານກ້ານີ້ ໃນຟຣີລາວກອບເມັນນີ້ ເປັນທາງດຽວທີ່ຈະປ່ຽນແປງລະບອບການປົກຄອງຢູ່ໃນລາວໄດ້ ຖ້າພວກເຮົາຕຸ້ມໂຮມກັນ. ເຮົາຕຸ້ມໂຮມກັນ ສະມາຊິກບໍ່ຈຳເປັນຈະຕ້ອງມາກອດຄໍກັນ ສະແດງໜ້າສະແດງຕາ. No. ບໍລິຈາກເຂົ້າມາພີ່ນ້ອງ, ບໍລິຈາກເຂົ້າມາ. ໃຈ ການຮຽກຮ້ອງຂອງພວກເຮົາ ຖ້າບໍ່ບໍລິຈາກບໍ່ໄດ້ກໍແຊ ກົດ Subscribe ໃນຊ່ອງຂອງອັນນັ້ນ ລາວເນັດທີວີນະ. ລາວເນັດທີວີນີ້ເປັນຊ່ອງຂອງພວກເຮົາ. ພວກທ່ານເຂົ້າໄປໃນລາວເນັດທີວີນັ້ນ ກົດ Subscribe ໃຫ້ມັນໄດ້ຈັກ 2-3 ລ້ານຄົນ ກໍແຮ່ງດີພີ່ນ້ອງ. ເຮົາກໍຈະໄດ້ເງິນມາເລັກໆນ້ອຍໆ. ກົດ Subscribe ໃຫ້ມັນຫຼາຍໆ. ເຫັນບໍ່ພີ່ນ້ອງ? ອັນນີ້ແຄ່ແຕ່ຄົນ 400-500 ຄົນ. ອັນນີ້ວ່າມັນຊິເອົາປະເທດລາວໄດ້? ມັນເອົາບໍ່ໄດ້. ອັນນີ້ເວົ້າຄວາມຈິງ. ຂ້າພະເຈົ້າບໍ່ປິດບັງ. ມັນບໍ່ແມ່ນຄວາມຜິດຂອງຂ້າພະເຈົ້າ, ຄວາມຜິດຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ. ບໍ່ແມ່ນຄວາມຜິດຂອງນາຍສາມເຫຼົ່າທະຫານກ້າ. ສາມເຫຼົ່າທະຫານກ້າຄືການນຳພາຂະບວນການໄປສູ່ການປ່ຽນແປງຢູ່ໃນລາວ. ມີໃຜເວົ້າ? ບໍ່ມີໃຜກ້າເວົ້າຄືພວກເຮົາດອກ. ພວກທ່ານເບິ່ງແມ້, ໃຜກ້າເຄີຍສະເໜີຄືສາມເຫຼົ່າທະຫານກ້າສະເໜີ? ບໍ່ມີນະ. ເພາະອົງການຂອງຟຣີລາວກອບເມັນນີ້ ສາມເຫຼົ່າທະຫານກ້ານີ້ຖືກຕ້ອງຕາມກົດໝາຍ. ເສຍແທັກທຸກປີ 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 ພີ່ນ້ອງ ໃຫ້ເຂົ້າໃຈ. ເອົາ ເຊີນເລີຍທ່ານໄມເຄິນ. ໂອເຄ ສະບາຍດີອີກເທື່ອໜຶ່ງທ່ານດອກເຕີຟາລີ. ຂໍເຂົ້າຮ່ວມອີກຈັກ 2-3 ນາທີກ່ອນຊິໝົດເວລາແລ້ວຈາກກັນໄປເນາະ ສຳລັບມື້ວັນພະຫັດເນາະ. ອັນນີ້ກໍລະອຽດດີທ່ານດອກເຕີຟາລີ ມື້ນີ້ເນີຍ ທີ່ທ່ານອອກມາອະທິບາຍ ຫຼືວ່າແຄມເປນຢ່າງນີ້ ກໍຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈ ຟັງແລ້ວໃຫ້ກົດຕິດຕາມ ກົດ Subscribe ກັນໄປ ຄົນລະແຊ ຄົນລະແຊ ພໍ່ແມ່ພີ່ນ້ອງ. ອັນນີ້ກໍເປັນການຮ່ວມໄມ້ຮ່ວມມືອີກຢ່າງໜຶ່ງ ເຮົາກໍບໍ່ໄດ້ເສຍເງິນເສຍຄຳ ເປັນການໃຫ້ກຳລັງໃຈກັນ ພໍ່ແມ່ພີ່ນ້ອງ ເປັນການສະໜັບສະໜູນກັນໃນດ້ານການຕໍ່ສູ້ ບໍ່ໄດ້ເສຍເງິນເສຍຄຳ. ນີ້ກໍຄືການກຳລັງໃຈຂອງສາມເຫຼົ່າທະຫານກ້າ ຫຼືວ່າຟຣີລາວກອບເມັນຂອງເຮົາທຸກໆຄົນ ທຸກໆທ່ານນັ້ນ ກໍຈະບໍ່ລືມບຸນຄຸນ ແລະ ກໍຕ້ອງການກຳລັງໃຈໂຕນີ້ຫຼາຍທີ່ສຸດ ຕ້ອງການຮ່ວມມືໂຕນີ້ຫຼາຍທີ່ສຸດ. ການເຮັດການເມືອງ ການຫຼິ້ນການເມືອງນີ້ ເພິ່ນກໍໄດ້ບອກອະທິບາຍຄັກແນ່ແລ້ວ ພໍ່ແມ່ພີ່ນ້ອງ. ທ່ານດອກເຕີຟາລີ ເພິ່ນກໍອະທິບາຍຄັກແນ່ແລ້ວເດ້ວ່າ ເງິນເປັນສິ່ງສຳຄັນ. ເຮົາອອກຈາກບ້ານ ເຮົາກໍຕ້ອງມີເງິນເຕີມນ້ຳມັນລົດ ຊື້ນັ້ນຊື້ນີ້ກິນ ມັນຈຶ່ງຄ່ອຍໄປໄດ້ ເຮັດໄດ້ໄປເຖິງ. ໃຫ້ພໍ່ແມ່ເບິ່ງວ່າພັກການເມືອງ ຫຼືວ່າການເມືອງຢູ່ໃກ້ໆປະເທດໄທ ປະເທດລາວນັ້ນນະ ປະເທດເອເຊຍຂອງເຮົານັ້ນນະ ທຸກໆພັກຄືກັນ. ພັກໃດໃຫຍ່ໆນັ້ນ ເປັນຫຍັງພັກໃຫຍ່ໆ ເຂົາໄດ້ເປັນ ສສ ສວ ຫຼາຍ ເຂົາໄດ້ເປັນນາຍົກ? ໃຫ້ພໍ່ແມ່ຄິດວ່າ ເຂົາມີເງິນຫຼາຍທີ່ສຸດ ແລ້ວກໍພັກເຂົາຈຶ່ງຄ່ອຍມີສະມາຊິກຫຼາຍ ຈຶ່ງຄ່ອຍມີ ສສ ຫຼາຍ. ໃຫ້ເບິ່ງຕົວຢ່າງວ່າພັກໄທຮັກໄທ ຂ້າພະເຈົ້າຂໍເອີ່ຍຊື່ ພັກໄທຮັກໄທທີ່ທັກສິນຄຸມຢູ່ນັ້ນ ເປັນນາຍົກສອງສາມສະໄໝແລ້ວ ນ້ອງກໍເປັນ ລູກກໍເປັນ ພໍ່ກໍເປັນ. ຍ້ອນຫຍັງພໍ່ແມ່ພີ່ນ້ອງ? ຍ້ອນເງິນໄດ໋ນັ້ນ. ຟັງຄັກໆໄດ໋ ເງິນໄດ໋ນັ້ນ. ເຂົາເຈົ້າມີເງິນຫຼາຍ ລາວມີເງິນຫຼາຍ ເຂົ້າໃຈແລ້ວບໍ່? ມັນຈຶ່ງຄ່ອຍໄດ້ຄົນເຂົ້າມາຫຼາຍ ໄດ້ຜູ້ແທນ ໄດ້ ສສ ເຂົ້າມາຫຼາຍ ລາວຈຶ່ງຄ່ອຍເປັນພັກໃຫຍ່. ແລ້ວພັກການເມືອງຢູ່ໃນສະຫະລັດອາເມລິກາເຮົານີ້ຄືກັນ ພັກໃດໃຫຍ່ໆ ພັກໃດມີເງິນໄທແລນຖືກຕ້ອງຕາມກົດໝາຍນັ້ນ ຄືໃຫ້ມັນຖືກຄືຈັ່ງນັ້ນ ສາມເຫຼົ່າທະຫານກ້າ ຫຼືວ່າຟຣີລາວກອບເມັນ ເຮົາຖືກຕ້ອງຕາມກົດໝາຍແລ້ວຫັ້ນ ຂໍໃຫ້ແຕ່ໃຫ້ມັນມີເງິນນະ ມັນຈະຂະຫຍາຍຂຶ້ນ ເຕີບຂຶ້ນ ເຕີບຂຶ້ນ ລັດຖະບານກໍເຂົ້າມາສະໜັບສະໜູນເຮົາ. ແລ້ວກໍການໄປແຄມເປນນະ ທ່ານ ດຣ. ໂພລີ ເພິ່ນກໍໄດ້ອະທິບາຍໂຕນີ້ອອກມາດີທີ່ສຸດ ແລ້ວກໍຂອບໃຈທ່ານ ດຣ. ໂພລີ. ຫຼາຍຄົນທີ່ບໍ່ເຂົ້າໃຈຄຳວ່າແຄມເປນ ແຄມເປນນີ້ແມ່ນຫຍັງ? ແຄມເປນກໍຄືການສະໜັບສະໜູນພັກນັ້ນແຫຼະ ພໍ່ແມ່ພີ່ນ້ອງ. ເອົາງ່າຍໆໂລດ ທ່ານຢູ່ພັກໃດກໍໄປສະໜັບສະໜູນພັກນັ້ນ. ທ່ານຢູ່ພັກຣີພັບບລິກັນກໍສະໜັບສະໜູນຣີພັບບລິກັນ ອັນເດໂມແຄຣັດກໍສະໜັບສະໜູນ. ຈະເຫັນບໍ່? ແລ້ວກໍມາໂຫວດກັນຢູ່ໃນສະພາຄອງເກຣສຫັ້ນເດ້ ສະພາສູງອັນນີ້ ສະພາຕ່ຳ ສະພາສູງ ພັກໃດສຽງຫຼາຍກວ່າໝູ່ ມັນກໍຄັດຄ້ານກັນຢູ່ຫັ້ນເດ້. ແມ້ແຕ່ເງິນເຮົາຈະໄດ້ອັນນ່າ ເງິນໂຊໂຊ ໂຊໂຊ 2000 ຄືກັນ ເຫັນບໍ່? 600 ຄືກັນ ເປັນຫຍັງຄືກັນ ເຂົາເຈົ້າໂຫວດກັນໄດ໋ ພໍ່ແມ່ພີ່ນ້ອງ ເຫັນບໍ່? ສອງພັກນັ້ນ ຖ້າວ່າພັກໃດໄດ້ ພັກໃດມີຄົນຫຼາຍນັ້ນ ມີເກີນແລ້ວຫັ້ນ ມັນອາດຈະກຳລັງເໜືອກັນນະ ມັນກໍບໍ່ຜ່ານ ເຫັນບໍ່? ພັກໜຶ່ງຜູ້ໜຶ່ງຢາກໄດ້ ຜູ້ໜຶ່ງບໍ່ໃຫ້ນະ ມັນຄັດຄ້ານກັນ ເຫັນບໍ່? ມັນສູ້ຄົນຫຼາຍບໍ່ໄດ້ ສູ້ພັກໃຫຍ່ບໍ່ໄດ້. ອັນນີ້ແຫຼະຄືພັກການເມືອງ ອັນນີ້ກໍຄືການຫຼິ້ນການເມືອງໃຫ້ເຂົ້າໃຈ ພໍ່ແມ່ພີ່ນ້ອງ. ບໍ່ແມ່ນວ່າເຮົາຊິອອກມາດ່າເຂົາສອງສາມຄົນກໍເປັນການເມືອງ ອັນນັ້ນມັນບໍ່ແມ່ນ ບໍ່ຖືກ ມັນບໍ່ໄດ້ຜົນ ຂ້າພະເຈົ້າເວົ້າຫັ້ນ. ມັນບໍ່ຖືກຕ້ອງຕາມກົດໝາຍ ມັນບໍ່ມີ organization ເວົ້າກັນງ່າຍໆຊະເນາະ. ເອົາ ຂໍຂອບຄຸນຂອບໃຈອີກທີໜຶ່ງ ທ່ານ ດຣ. ໂພລີ ບາຍບາຍ. ຂອບໃຈທ່ານແມ່ຄົງທີ່ເຂົ້າມາເພີ່ມເຕີມໃຫ້ເນາະ. ເວລາກໍເບິດໄປພໍດີໃນມື້ນີ້. ບາງຄັ້ງຂ້າພະເຈົ້າອາດຈະເວົ້າເກີນຄວາມ ບໍ່ແມ່ນເກີນຄວາມຈິງ ຂ້າພະເຈົ້າເວົ້າເປີດເຜີຍຄວາມຈິງ ຂ້າພະເຈົ້າເວົ້າຄວາມຈິງເກີນໄປ ໂອເຄ ເວົ້າຄວາມຈິງເກີນໄປ ບາງຄັ້ງຈະໄປຕຳຈິດໃຈພໍ່ແມ່ພີ່ນ້ອງບາງຄົນ ໂອເຄ. ພວກທ່ານຕ້ອງຍອມຮັບສິ່ງທີ່ຂ້າພະເຈົ້າເວົ້າໄປນີ້ ມີແຕ່ຄວາມຫວັງດີທັງນັ້ນ ບໍ່ໄດ້ໄປໃສ່ຮ້າຍປ້າຍສີທ່ານ ບໍ່ໄດ້ໄປໃສ່ຮ້າຍປ້າຍສີຜູ້ໃດ. ຖ້າພວກເຮົາຢາກເຫັນແຜ່ນດິນລາວຍັງເຫຼືອຢູ່ເປັນຂອງຄົນລາວນະ ມີພັກດຽວເທົ່ານັ້ນທີ່ຈະດຳເນີນການເມືອງນີ້ໄປໄດ້ ກໍຄືລັດຖະບານ Free Lao Government ເທົ່ານັ້ນ ພີ່ນ້ອງ. ເຮົາໄດ້ register ຖືກຕ້ອງຕາມກົດໝາຍ ແຕ່ລະປີຕ້ອງໄດ້ເຮັດ accounting ຕ້ອງໄດ້ເຮັດບັນຊີ ລາຍງານລັດຖະບານທ້ອງຖິ່ນ ລາຍງານລັດຖະບານກາງ ໃຫ້ເຂົາ ໃຫ້ຮູ້ຈັກທຸກໂດລາທີ່ເງິນເຮົາໄດ້ມາ ແລະ ທຸກໂດລາທີ່ເຮົາເອົາໄປໃຊ້ຈ່າຍ ເຮົາຕ້ອງໄດ້ເຮັດເບິດ ພີ່ນ້ອງ. ຕ້ອງເຂົ້າໃຈວ່າໃນສາມເຫຼົ່າທະຫານກ້າຂອງພວກເຮົານີ້ຍັງບໍ່ພຽງພໍ. ຄວາມຈິງແລ້ວຍັງບໍ່ທັນພຽງພໍເລື່ອງເສດຖະກິດ ເລື່ອງກອງທຶນ. ເຮົາຈຶ່ງຮຽກຮ້ອງໄປໃຫ້ພວກທ່ານກົດໄລ້ ກົດແຊ ກົດ Subscribe ຖ້າບໍ່ມີເງິນຈ່າຍເຂົ້າມາ ຫຼືວ່າຖ້າຜູ້ຢູ່ຕ່າງປະເທດ ຢູ່ຝຣັ່ງ ອັງກິດ ເຢຍລະມັນ ຢູ່ການາດາຕ່າງໆ ສະວິດເຊີແລນ ອົດສະຕຣາລີ ຢາກເຂົ້າມາເປັນສະມາຊິກຂອງພວກເຮົາ ເວັບໄຊພວກທ່ານເຂົ້າເປັນ ພວກທ່ານຢູ່ຕ່າງປະເທດ loyallao.org ເຂົ້າໄປໂດເນດເຂົ້າມາ ສົ່ງອີເມວເຂົ້າມາ ພີ່ນ້ອງ. ທີ່ຢູ່ ມີແຕ່ສາມເຫຼົ່າທະຫານກ້າ ສະມາຊິກສາມເຫຼົ່າທະຫານກ້າເທົ່ານັ້ນ ຈຶ່ງຈະຮູ້ຈັກທີ່ຢູ່ອອບຟິດຂອງລັດຖະບານຂອງພວກເຮົາ ພີ່ນ້ອງ. ປີໜ້າຄືປີ 2026 ນີ້ ເຮົາຈະປິດ P.O. Box ເຮົາຈະບໍ່ໃຊ້ P.O. Box ອີກຕໍ່ໄປ. ນັບແຕ່ວັນນີ້ຕໍ່ໄປ ສະມາຊິກຂອງພວກເຮົາໃນລັດຖະບານ Free Lao Government ໃຫ້ເບິ່ງຫຼັງຊອງທີ່ຂ້າພະເຈົ້າຕີສະແຕັມຫຼັງຊອງສົ່ງໄປໃຫ້ສະມາຊິກແຕ່ລະທ່ານນັ້ນ ແລະ ໃຫ້ສົ່ງມາຕາມທີ່ຢູ່ໃນຫຼັງຊອງນັ້ນ ບໍ່ໃຫ້ສົ່ງໄປ P.O. Box. ອັນນີ້ຕ້ອງໃຫ້ຄວາມຮ່ວມມື ພີ່ນ້ອງ ແລະ ເຮົາຈະບໍ່ເປີດເຜີຍທີ່ຢູ່ໂຕນີ້ນະ ເຮົາຈະບໍ່ເປີດເຜີຍທີ່ຢູ່ໂຕນີ້ ຍົກເວັ້ນແຕ່ສະມາຊິກຂອງພວກເຮົາເທົ່ານັ້ນເນາະ ໃຫ້ຂຽນເອົາທີ່ຢູ່ໃໝ່ໃນຫຼັງຊອງຫັ້ນເນາະ. ເພາະວ່າໃກ້ຈະຮອດທ້າຍປີແລ້ວ ຂ້າພະເຈົ້າກໍຈະໄດ້ຂຽນສົ່ງຈົດໝາຍໄປເຖິງສະມາຊິກທຸກຄົນທີ່ມີລາຍຊື່ກັບພວກເຮົາໄວ້ວ່າ ທ່ານຈະຢູ່ເປັນສະມາຊິກຂອງສາມເຫຼົ່າທະຫານກ້າຕໍ່ໄປ ຫຼືທ່ານຈະຖອນຕົວ. ແຕ່ລະປີເຮົາຈະຕ້ອງເຮັດອອກໄປ ເພື່ອເກັບກຳບັນຊີນະ ເພື່ອເກັບກຳບັນຊີບໍ່ໃຫ້ຕົກຫຼົ່ນ. ຖ້າໃຜບໍ່ຢາກຢູ່ກັບສາມເຫຼົ່າທະຫານກ້າຕໍ່ໄປແລ້ວ ຢາກຖອນຕົວແລ້ວ ສົ່ງບັດຄືນມາ. ເຮົາກໍບໍ່ໄດ້ຫ້າມພວກທ່ານ. ເມື່ອພວກທ່ານບໍ່ຢາກຕໍ່ສູ້ເພື່ອຊາດອີກຕໍ່ໄປແລ້ວ, ບໍ່ຮູ້ວ່າທ່ານຄິດແບບໃດກໍບໍ່ຊາບ. ຖ້າທ່ານຍົກເລີກຄວາມຕັ້ງໃຈເປັນສະມາຊິກຂອງສາມເຫຼົ່າທະຫານກ້າແລ້ວ, ສົ່ງບັດຄືນມານະ, ສົ່ງບັດຄືນມາ. ນັ້ນຄືການຍົກເລີກນະ, ໃຫ້ເຂົ້າໃຈໃນກົດລະບຽບ ຂອງສາມເຫຼົ່າທັບທະຫານກ້າຂອງພວກເຮົາ ໃນລັດຖະບານເຟດະຣານກອບເມີນ ເຮົາມີກົດລະບຽບເບິດ. ບໍ່ສະນັ້ນເຮົາຈະເປັນລັດຖະບານບໍ່ໄດ້ ເຮົາຈະເປັນນັກການເມືອງຕິດລະດັບຊາດບໍ່ໄດ້ ພີ່ນ້ອງ. ຂໍຂອບອົກຂອບໃຈນຳທຸກຄົນໃນຄືນນີ້ເນາະ. ພົບກັນໃໝ່ໃນມື້ໜ້າ. ຂໍຂອບໃຈ.